ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສຸກສີປີໃໝ່ສຸກໃຈນ້ອງພີ່ ໂປດຈົ່ງໄດ້ມີລາສີສູງສົ່ງ ກຽດກ້ອງໄປໄກ ພອນໄພໃຈຈົ່ງ ສົມດັ່ງປະສົງ ໝັ້ນຄົງຊົ່ວຟ້າ ສົດໃສໃຈຊື່ນ ລື່ນລົມສົມຟອງ ສຸກມີໃນພ້ອງ ສະໜອງເຮືອງຈ້າ ຜ້າແຜ່ໄພພານ ພອນມານນານາ ຂໍໃຫ້ດິນຟ້າຄຸ້ມຄອງເໝືອນກ່ອນ ລູກຂໍຂະມາລາໂທດພໍ່ແມ່ ເຖົ້າແກ່ຕາຍາຍ ຜິດພັງພາດໄປ ອະໄພຫຼານກ່ອນ ຂໍຮ້ອງເພງນີ້ສົ່ງພອນ ຂໍອວຍເປັນກອນບັນເລງ ລ້ຳເລີດກ້າເກັ່ງດັ່ງໝາຍ ອາຍຸຍືນຍັງວັນນັງເສີມສ້າງ ຄູ່ຄຽງສຸຂັງ ພະລັງແຖມໃຫ້ ເສົ້າໂສກໂລກໄພໜີໄກຫ່າງຫາຍ ໂຊກລາບມາກມາຍດັ່ງໄມ້ຖາວອນ. ລູກຂໍຂະມາລາໂທດພໍ່ແມ່ ເຖົ້າແກ່ຕາຍາຍ ຜິດພັງພາດໄປ ອະໄພຫຼານກ່ອນ ຂໍຮ້ອງເພງນີ້ສົ່ງພອນ ຂໍອວຍເປັນກອນບັນເລງ ລ້ຳເລີດກ້າເກັ່ງດັ່ງໝາຍ ອາຍຸຍືນຍັງວັນນັງເສີມສ້າງ ຄູ່ຄຽງສຸຂັງ ພະລັງແຖມໃຫ້ ເສົ້າໂສກໂລກໄພໜີໄກຫ່າງຫາຍ ໂຊ ສະບາຍດີທ່ານຜູ້ຊົມທີ່ເຄົາລົບ, ພາບທີ່ທ່ານເຫັນໃນທາງທີວີຢູ່ປັດຈຸບັນນີ້ ກໍແມ່ນລາຍການເຈາະບັນຫາຊອກຫາທາງອອກ ເປັນລາຍການປະຈຳອາທິດຂອງເຮົາ ຊຶ່ງນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນອາທິດນີ້ພວກເຮົາກໍໄດ້ມີໂອກາດເຂົ້າມາພົບກັບທ່ານຜູ້ຊົມທາງບ້ານຂອງເຮົາອີກເຊັ່ນເຄີຍ, ແຕ່ວ່າໃນມື້ນີ້ຫັ້ນມີການປ່ຽນແປງແດ່ເລັກນ້ອຍໜຶ່ງ. ທຳມະດາແລ້ວກໍມີສາມຄົນຮ່ວມທຳລາຍການນຳກັນ, ກໍມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ ແລະ ທ່ານໄມໂກ້ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ຜູ້ທີສາມກໍແມ່ນທ່ານຈັນດີ ມະນີວັນ ຈາກເມືອງຣັອກກິງແຮມ ລັດນອດຄາໂຣໄລນາ, ແຕ່ເພິ່ນມາບໍ່ໄດ້ ມື້ນີ້ເພິ່ນເຂົ້າບໍ່ໄດ້ ມີບັນຫາເລື່ອງເທັກນິຄໍພຣອບເລັມ. ແຕ່ວ່າມື້ນີ້ກໍເປັນວ່າມັນເປັນວາລະອັນດີ ກົງກັນກັບທີ່ວ່າໃກ້ຈະເຂົ້າຮອດປີໃໝ່ແລ້ວ ບໍ່ພໍເທົ່າໃດມື້ຂ້າງໜ້ານີ້ ແລ້ວກໍຊິມີການສະເຫຼີມສະຫຼອງປີໃໝ່ລາວຕາມຮີດຄອງປະເພນີຂອງພວກເຮົາ. ແຕ່ບໍ່ເປັນການເສຍເວລາ, ເປັນການຖາມສະບາຍດີ ແລ້ວກໍໃຫ້ກຽດ ຂອບໃຈມາຍັງທ່ານຜູ້ຕິດຕາມລາຍການພວກເຮົາ. ຢາກຂໍເຊີນໃຫ້ທ່ານໄມໂກ້ ແພງດີ ຖາມຂ່າວໆທ່ານຜູ້ຕິດຕາມລາຍການຂອງເດີ ສະມາຊິກຂອງພວກເຮົາ, ຂໍເຊີນ. ໂອເຄ ກ່ອນອື່ນກໍຂໍສະບາຍດີທ່ານປະທານວັນລັງ ຄຳສຸກ. ເຈົ້າ ສະບາຍດີ. ຂໍສະບາຍດີສະມາຊິກພັນທະມິດປະຊາທິປະໄຕໃນອານາຈັກສະຫະລັດອາເມລິກາ ພ້ອມພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ແລງມື້ນີ້ພວກເຮົາກໍມາເລີ່ມ ນັ້ນ ມີຂ່າວຫຼາຍເລື່ອງຢູ່ ພວກເຮົາທີ່ໄດ້ເລົ່າກັນຟັງເນາະ. ແລ້ວກໍກ່ອນຈະເຂົ້າລາຍການນີ້ກໍ ເຮົາກໍຊິຖາມທ່ານວັນລັງກ່ອນວ່າ ເຮົາຊິເອົາຫຍັງກ່ອນເນາະ. ເອົາ ຂໍເຊີນທ່ານວັນລັງ ເຮົາຊິເລີ່ມເວົ້າຫຍັງກ່ອນ? ດຽວ ກໍຕາມທີ່ວ່າຂ້າພະເຈົ້າໄດ້ອິນໂທຣດິວສ໌ ແນະນຳໄປຕອນເລີ່ມເວົ້າເປີດລາຍການທຳອິດຫັ້ນລະ ເພາະວ່າໄລຍະເດືອນນີ້ກໍເດືອນເມສາ ປີ 2568 ແຕ່ວ່າກໍຕາມຮີດຄອງປະເພນີ ຫຼື ຕາມຄາເລັນດາພຸດທະສັກກະລາດຂອງພວກເຮົາແລ້ວ ຕາມປະເພນີແລ້ວ ກໍຈະແມ່ນຕົກເຂົ້າມາໃນວາລະບຸນປີໃໝ່ຂອງບ້ານເຮົາ. ປີໃໝ່ນີ້ກໍແມ່ນປີມະເມຍຊິມາຮອດມາເຖິງ. ປີນີ້ມັນຢູ່ໃນປີ 2568 ແຕ່ວ່າອີກບໍ່ພໍເທົ່າໃດມື້ຂ້າງໜ້ານີ້ ປີໃໝ່ເຂົ້າມານີ້ ກໍເປັນປີມະເມຍ ເປັນປີ 2569 ແລະ ເພື່ອຮັບຮູ້ ແລະ ບຸນຄຸນຂອງທ່ານຜູ້ຕິດຕາມລາຍການຂອງພວກເຮົາ ແລະ ເພື່ອເປັນການຂອບໃຈ ສະແດງຄວາມຂອບໃຈມາຍັງສະມາຊິກຂອງເຮົາເນາະ. ອົງການພັນທະມິດເພື່ອປະຊາທິປະໄຕໃນລາວນີ້ ພວກເຮົາກໍຢາກຖືໂອກາດອັນສຳຄັນນີ້ ອວຍໄຊໃຫ້ພອນໃນວາລະອັນສຳຄັນນີ້ຊະເນາະ. ເອົາຈັ່ງຊັ້ນຕົວະ. ກໍແມ່ນແຫຼະ ແມ່ນແຫຼະ. ເປັນຊັ້ນລະ ກໍຈັ່ງຊັ້ນເຮົາກໍເລີ່ມເວົ້າກັນເລີຍລະ. ອັນນ່າ ທ່ານຊິເວົ້າກ່ອນບໍ່? ໃຫ້ໄມໂກ້ເວົ້າກ່ອນບໍ່? ກໍໄດ້ ກໍໄດ້. ໄມໂກ້ຊະ ເຊີນທ່ານໄມໂກ້ເດີ. ທ່ານໄມໂກ້ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ ເພິ່ນເປັນຮອງປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ເປັນຄົນມີຄວາມເຂັ້ມແຂງອີກຜູ້ໜຶ່ງ ເລື່ອງເປັນຫ່ວງບ້ານເມືອງ ຢາກຄິດຮອດບ້ານຮອດເມືອງ ອະນາຄົດຂອງຊາດເຮົາຊິເປັນແນວໃດ. ຂໍເຊີນເດີທ່ານໄມໂກ້ ແພງດີ. ໂອເຄ ຂອບໃຈທ່ານວັນລັງເນາະ. ກະໃນປີໜຶ່ງກະຜ່ານໄປເນາະ ກະບໍ່ໄດ້ດົນ ເລື່ອງສະພາບລາຍການເວລານີ້ກະໝູນວຽນໄປເລື້ອຍໆ. ພວກເຮົາກະຊິໄດ້ເພີ່ມອາຍຸຂຶ້ນໄປອີກເນາະ ເພີ່ມໄປອາຍຸໄປອີກ ລະກະໃນລະຫວ່າງຄວາມໝາຍປີໃໝ່ລາວນີ້ເນາະ ຈະມານີ້ ທາງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາພວກເຮົາ ອັນນີ້ພວກເຮົາກໍເຄີຍປະຕິບັດກັນມາຕະຫຼອດ ແຕ່ລະທຸກປີ ທຸກປີ ມາອວຍໄຊໃຫ້ພອນເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ອັນນີ້ແມ່ນເຮົາຖືວ່າເປັນປະເພນີຂອງລາວລະ ປະເພນີອັນດີງາມຂອງລາວລະ ໃຫ້ພອນກັນຊຶ່ງກັນແລະກັນເນາະ. ບັດນີ້ສຳລັບໃນປີໃໝ່ ຄ.ສ. 2026 ນີ້ ກໍແມ່ນປີມະເມຍ ປີມ້າເນາະ. ປີມ້າ ຄັນປີມ້ານີ້ກໍປີວ່າແລ່ນນັ້ນແຫຼະເນາະ ມ້າມັນກໍແລ່ນ ໃຊ້ຄວາມໄວແລ່ນເນາະ. ກໍຄັນຊິເວົ້າແລ້ວກໍເປັນ ມີຄວາມໝາຍສຳຄັນອັນດີງາມດີຢູ່. ບັດນີ້ທາງອົງການພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາພວກເຮົານີ້ ຂໍອວຍພອນໃຫ້ ຫ້ພອນມາຍັງສະມາຊິກ ແລະ ຄອບຄົວຂອງອົງການພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ ແລະ ກໍພ້ອມທັງພໍ່ແມ່ພີ່ນ້ອງລາວຢູ່ໃກ້ຢູ່ໄກ ແລ້ວກໍຢູ່ທຸກມຸມໂລກນີ້ລະ ພວກເຮົາກໍຂໍວິງວອນໃຫ້ສິ່ງໃດດີໆ ສິ່ງໃດພໍ່ແມ່ພີ່ນ້ອງລາວທີ່ປາດຖະໜາ ກໍໃຫ້ໄດ້ຄວາມມັກຄວາມປາດຖະໜາດ້ວຍເທີ້ນ ຄວາມສຸກກາຍສະບາຍໃຈ ທາງຈິດໃຈ ປາສະຈາກໂລກໄຂ້ໄຂ້ເຈັບ ສຸຂະພາບແຂງແຮງ ແລະ ໃຫ້ພວກເຮົາມີການຕໍ່ສູ້ ການຕໍ່ສູ້ຂອງພວກເຮົານີ້ກໍແມ່ນວ່າ ກໍໃຫ້ບໍ່ສິ້ນສຸດ. ການຕໍ່ສູ້ຂອງພວກເຮົາອັນນີ້ ເຮົາຊິມີຄວາມເຂັ້ມແຂງ ເຮົາກໍຕ້ອງໄດ້ມາຈາກຄວາມສາມັກຄີປອງດອງຂອງພໍ່ແມ່ພີ່ນ້ອງລາວເບິດ ທັງໃນທັງນອກ. ສຳລັບປີໃໝ່ນີ້ ເຮົາຢາກຂໍວ່າ ເຮົາຢາກຂໍເພີ່ມໃຫ້ມີຄວາມປອງດອງ ຄວາມຖືກຕ້ອງກັນ ລະຫວ່າງລາວໃນດ້ານນອກ ຄວາມສາມັກຄີ ອັນນີ້ແຫຼະເປັນສິ່ງສຳຄັນທີ່ສຸດ ແລ້ວກະໃຫ້ທຸກສິ່ງທຸກຢ່າງ ເຮົາຈະກ້າວໜ້າໄປໄດ້ ເຮົາກໍຕ້ອງມີທ່າແຮງເນາະ ທີ່ກ້າວໜ້າໃນການຕໍ່ສູ້ນີ້ແຫຼະ. ອັນທີໜຶ່ງ ປະຊາຊົນລາວເຮົານີ້ ແປວ່າການຢາກໄດ້ສິດເສລີພາບປະຊາທິປະໄຕ ຄືປັດຈຸບັນນີ້ຢູ່ໃນລະບອບຜະເດັດການນີ້ ເວົ້າຊື່ໆ ແຕ່ພາກປະຕິບັດມັນບໍ່ເປັນແນວນັ້ນ. ຖ້າວ່າເຮົາຢາກໄດ້ສິດເສລີພາບປະຊາທິປະໄຕ ທີ່ວ່າຜູ້ໃດມີແນວຄິດຕ່າງກັນນີ້ ມັນກໍຕ້ອງມີການນີ້ແຫຼະ ປ່ຽນແປງ ເພາະວ່າໃນໄລຍະຟ້າໃໝ່ປີໃໝ່ນີ້ ພວກເຮົາກໍຢາກເຫັນມີການປ່ຽນແປງຂອງຄະນະລັດຖະບານ ເພິ່ນຊິປ່ຽນແປງແນວໃດ ນະໂຍບາຍບໍ ຫຼືວ່າຊິປ່ຽນອັນນ່າ ລະບອບການປົກຄອງໃໝ່ ອັນນີ້ພວກເຮົາກໍຢາກເຫັນ ແມ່ນປະຊາຊົນລາວນີ້ຢາກເຫັນ ຢ່າສູ່ປ່ຽນແປງເທາະ ອັນແນວບໍ່ອັນເຂົ້າທ່ານີ້ ເຫັນບໍ່ ປະຊາຊົນລາວກໍໃນສັງຄົມກໍເຫັນແລ້ວ ພັກລັດຢາກປ່ຽນຊື່ເມືອງປາກເຊ ມາເປັນເມືອງຄຳໄຕສີພັນດອນ ອັນນີ້ມັນບໍ່ເຂົ້າທ່າ ພໍ່ແມ່ພີ່ນ້ອງ. ຄັນວ່າພັກລັດແນ່ນີ້ນະ ພັກລັດກໍມີການປ່ຽນແປງ ຢາກປ່ຽນແປງອັນນ່າ ລະບອບການປົກຄອງໃໝ່ວ່າຊັ້ນ ມັນກໍຊິດີໃຈເດ້ ພໍ່ແມ່ພີ່ນ້ອງລາວນີ້ ຊິເຫັນດີນຳພໍ່ແມ່ພີ່ນ້ອງ. ອັນນີ້ລະເຮົາກໍເຫັນວ່າ ອັນທີ່ຜ່ານມານີ້ ສຽງວິພາກວິຈານ ມັນກະຄືພໍ່ແມ່ພີ່ນ້ອງລາວຮັບຮູ້ນຳກັນເດີ ອັນນີ້ໃຫ້ຄິດນຳກັນ ຝາກຫາພັກລັດຫັ້ນແຫຼະ ຟ້າໃໝ່ປີໃໝ່ກະໃຫ້ມີການປ່ຽນແປງແຫຼະ. ຄັນບໍ່ມີການປ່ຽນແປງ ມັນບໍ່ມີອັນດີ ພໍ່ແມ່ພີ່ນ້ອງ. ເຮົາປ່ຽນແປງ ເຮົາຢາກໄດ້ອັນດີ ຢາກໄດ້ຄວາມກ້າວໜ້າ ຢາກວ່າຈັ່ງຊັ້ນ. ເຮົາຢູ່ບ່ອນເກົ່ານີ້ ມັນບໍ່ມີຄວາມກ້າວໜ້າ ບໍ່ມີຄວາມຈະເລີນ ຢາກວ່າຈັ່ງຊັ້ນ. ເຮົາຊິເວົ້າປານໃດກໍຢ່າ ມັນກໍຢູ່ຄືເກົ່າ. ອັນນີ້ລະ ປາດຖະໜາວ່າຍິ່ງ ຄິດວ່າໃນໄລຍະຟ້າໃໝ່ປີໃໝ່ເນາະ ທາງພັກລັດກໍຊິມີການປ່ຽນແປງຈິດໃຈແນວຄິດ ຊິເຮັດແນວໃດ 50 ປີຮູ້ແລ້ວ ຮູ້ຈັກລົດຊາດແລ້ວ ລະບອບຜະເດັດການອັນນີ້ ແມ່ນປະຊາຊົນລາວບໍ່ປາດຖະໜາ. ກະໃຫ້ຄິດນຳກັນເດີ ຄິດວ່າໃນຟ້າໃໝ່ປີໃໝ່ຈະມານີ້ ເຮົາຈະເຫັນແຕ່ອັນດີໆ ອັນງາມໆ ຫຼືວ່າໝາກຜົນອັນດີໆ ຈາກພັກລັດ ແລະ ປະຊາຊົນລາວເນາະ. ເອົາ ກະຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານແມ່ຄູແພງດີ. ອັນນັ້ນເພິ່ນກໍເປັນຮອງປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ກະຂ້າພະເຈົ້າເອງ ໃນນາມປະທານກໍມີຄຳອວຍໄຊໃຫ້ພອນດັ່ງຕໍ່ໄປນີ້. ຂໍສະແດງຄວາມເຄົາລົບນັບຖືມາຍັງພໍ່ແມ່ພີ່ນ້ອງທີ່ຕິດຕາມລາຍການ ຮັບຟັງ ແລະກໍຮັບຊົມ ໃຫ້ການສະໜັບສະໜູນເພື່ອນສະມາຊິກຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ທຸກທົ່ວໜ້າໃນສະຫະລັດອາເມລິກາ ຢູ່ໃນທົ່ວໂລກ. ໃນມື້ນີ້ ຂ້າພະເຈົ້າເອງ ບັນລັງ ຄຳສຸກ ໃນນາມເປັນປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ກໍໄດ້ຮັບກຽດ ແລະກໍໄດ້ຖືກແຕ່ງຕັ້ງຈາກການຈັດຕັ້ງຂອງພວກເຮົາ ໃຫ້ອອກມາໃນລາຍການເຈາະບັນຫາຊອກຫາທາງອອກນີ້ ອວຍໄຊໃຫ້ພອນ ເນື່ອງໃນວາລະດີຖີປີໃໝ່ຈະມາຮອດມາເຖິງ ປີ 2569 ນີ້ຊິມາຮອດມາເຖິງ ແມ່ນປີມະເມຍ ປີລາວຂອງພວກເຮົາ ຕາມຮີດຄອງປະເພນີ ພວກເຮົາກໍຕ້ອງຮູ້ຈັກ ແລະກໍຮັບຮູ້ກັນແລ້ວ. ຢູ່ໃນປະເທດກໍຈະມີ ເພື່ອກັບປະຕິບັດຕາມຮີດຄອງປະເພນີ ກໍຈະມີການສະເຫຼີມສະຫຼອງ ໂຮງການໂຮງງານຕ່າງໆກໍປິດສາມມື້ ມີການຢາດນ້ຳຫົດນ້ຳ ມ້ຽນເຮືອນມ້ຽນຊານ ສູ່ເຂົ້າສູ່ຄວນ ຂໍພອນ ຂໍໂຊກຈາກຜູ້ເຖົ້າຜູ້ແກ່. ອັນນີ້ເປັນຮີດຄອງປະເພນີທີ່ເຮັດກັນມາ. ສ່ວນຢູ່ທີ່ສະຫະລັດອາເມລິກາແລ້ວ ກໍໃນລັກສະນະເຊັ່ນດຽວກັນ ພວກເຮົາກໍໄດ້ປະຕິບັດ ແລ້ວກໍເຮັດຕາມຮີດຄອງປະເພນີທີ່ເຮົາຕິດໂຕພວກເຮົາມາ ຫຼັງຈາກພວກເຮົາໄດ້ໜີອອກຈາກປະເທດມາ. ອັນນີ້ນີ້ມີຄວາມສຳຄັນຫຼາຍທີ່ສຸດ ຮີດຄອງປະເພນີ ຮີດ 12 ຄອງ 14 ຂອງພວກເຮົາ ພວກເຮົາບໍ່ໄດ້ປະໄດ້ລະ ພໍ່ແມ່ພາປະຕິບັດມາແນວໃດ ພວກເຮົາກໍສືບຕໍ່ຕິດຕາມຮັກສາຮີດຄອງປະເພນີນີ້ໃຫ້ມີດັ້ງມູນເດີມໄວ້ ດັ່ງທີ່ພວກເຮົາເອງໄດ້ເຮັດ ແລະກໍສະເໜີ ແລະກໍໄດ້ສະແດງອອກ ໂດຍສະເພາະຢູ່ວັດຢູ່ວາຫັ້ນ ກໍຊິມີການສ້າງບຸນທຳທານກັນ ອັນນີ້ແລ້ວຕັ້ງແຕ່ຕົວເມືອງຕ່າງໆ ຢູ່ທີ່ສະຫະລັດອາເມລິການີ້ ເປັນບຸນໃຫຍ່ ອັນນີ້ກໍສຳຄັນທີ່ສຸດ. ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ກໍເປັນອົງການອັນໜຶ່ງ ທີ່ມີຄວາມເປັນຫ່ວງເປັນໃຍນຳໂຊກຊະຕາກຳບ້ານເມືອງ. ພວກເຮົາມີຈຸດປະສົງຕໍ່ສູ້ເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງລາວ. ພວກເຮົາຕໍ່ສູ້ກັບລະບອບຜະເດັດການຢູ່ໃນລາວ ຊຶ່ງຂຶ້ນກຳອຳນາດວັນທີ 2 ທັນວາ 1975 ເປັນຕົ້ນມາ. ມາຮອດປັດຈຸບັນນີ້ ສະພາບການຕ່າງໆ ຢູ່ໃນເມືອງລາວຫັ້ນ ບໍ່ໄປບໍ່ມາທາງໃດ ພວກເຮົາຮັບຮູ້ ລາວນອກນີ້ວ່າມີການປ່ຽນແປງຢູ່ໃນເມືອງລາວ ແຕ່ວ່າການປ່ຽນແປງຕ່າງໆຫັ້ນ ຊິໄປຮອດໄປເຖິງ ລົງຮອດລົງເຖິງ ຫຼື ປະຊາຊົນເຂົ້າເຖິງບໍ່ຫັ້ນ ອັນນີ້ຍັງບໍ່ເປັນປາກົດການທັງເທື່ອ. ຄວາມທຸກຍາກປາກໝອງ ຄວາມກ້ຳເກິ່ງດ້ານສັງຄົມຫັ້ນຍັງມີຢູ່ຕໍ່ໄປ ພາຍໃຕ້ລະບອບຜະເດັດການຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳມາໃຊ້ ຫຼື ປະກາດຕັ້ງແຕ່ວັນທີ 2 ທັນວາ 1975 ເປັນຕົ້ນມາ. ການຕໍ່ສູ້ຂອງພວກເຮົານີ້ແມ່ນເພື່ອພີ່ນ້ອງຊາວລາວ ແລະ ທຸກຊົນເຜົ່າລະ ໃຫ້ມີຄວາມຍຸຕິທຳ, ຊອກຫາສະແຫວງຫາຄວາມຈະເລີນ, ຄວາມກ້າວໜ້າ. ອັນນີ້ຢາກໃຫ້ທ່ານຜູ້ຕິດຕາມລາຍການພວກເຮົາ, ສະມາຊິກຂອງເຮົາກໍຮູ້ຈັກ ແລະ ກໍເຂົ້າໃຈນຳກັນ. ເພື່ອຫຍັງ? ເພື່ອການສ້າງສາພັດທະນາປະເທດ ຕາມແນວທາງ ແລະ ຄວາມຈຸດມຸ່ງມາດປາດຖະໜາຂອງພໍ່ແມ່ພີ່ນ້ອງປະຊາຊົນລາວຢ່າງແທ້ຈິງ. ອັນນີ້ສຳຄັນທີ່ສຸດ. ການຕໍ່ສູ້ນີ້ແມ່ນການເນັ້ນໜັກໃສ່ດ້ານສິດທິມະນຸດ ສຳລັບອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ໂດຍການເຄື່ອນໄຫວພົວພັນກັບທຸກປະເທດ, ທຸກອົງການ, ທຸກປະເທດສະມາຊິກຂອງສະຫະປະຊາຊາດໃນດ້ານສິດທິມະນຸດ ແລະ ການຈັດຕັ້ງອີ່ຫຍັງຕ່າງໆໃນທົ່ວໂລກນີ້. ໃນວາລະດີຖີປີໃໝ່ທີ່ມາຮອດມາເຖິງນີ້ ກໍຢາກຂໍ ຕາມຮີດຄອງປະເພນີແລ້ວ ພວກເຮົາກໍຈັ່ງຊີ້ລະ ມານັ່ງອວຍໄຊໃຫ້ພອນກັນ ຂໍວິງວອນເອົາຄວາມສຸກ ຄວາມຈະເລີນ ພອນອັນປະເສີດເລີດລ້ຳ ຈົ່ງມີມາ ຫຼື ນຳມາແກ່ພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາທັງໃນ ແລະ ນອກປະເທດ. ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ຂໍວິງວອນເອົາຄຸນພະສີລັດຕະນະໄຕ, ຄຸນແກ້ວສາມປະການ ອັນມີຄຸນພະພຸດ ພະທຳ ພະສົງ ຈົ່ງໄດ້ນຳເອົາ ຫຼື ປະດິດເອົາຄວາມສຸກ ຄວາມຈະເລີນ ຄວາມອຸດົມສົມບູນ ຄວາມຈະເລີນຮຸ່ງເຮືອງ ຄວາມອຸດົມສົມບູນອີກ ມີເງິນມີຄຳ ປາສະຈາກໂລກໄພໄຂ້ເຈັບນານາປະການ ມາຍັງພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາໃນປະເທດ ແລະ ນອກປະເທດ. ຂໍໃຫ້ລະບົບການປົກຄອງໃນລາວ ຜະເດັດການຂອງເພິ່ນຫັ້ນ ຂໍຊະ ໃຫ້ເພິ່ນປ່ຽນຊະ ເຖິງເວລາແລ້ວ. ກາຍເວລາຊ້ຳນະ ບໍ່ແມ່ນເຖິງເວລາ ທ່ານໄມໂກ້ເນາະ ເພາະວ່າມັນຊິເປັນປະເດັນເຮົາ ທ່ານໄມໂກ້ ເພັງດີ ຊິໄດ້ຍົກຂຶ້ນມາເວົ້າວ່າ ເປັນຫຍັງຈະຕ້ອງມີການປ່ຽນແປງຂຶ້ນຢູ່ໃນລາວ. ການປ່ຽນແປງຫັ້ນ ຢ່າສູ່ເຂົ້າໃຈເດີ ທ່ານຜູ້ກຳອຳນາດຢູ່ໃນລາວ ຄັນພວກທ່ານປ່ຽນແປງໃຫ້ຖືກຕ້ອງຕາມຈິດໃຈປະຊາຊົນ ພວກທ່ານກໍຈະຕ້ອງຊະນະຈິດໃຈປະຊາຊົນ ປະຊາຊົນກໍຈະຕ້ອງຍອມຮັບຮູ້ພວກທ່ານ. ອັນນີ້ເປັນຈຸດສຳຄັນເດ້ ຂໍເນັ້ນທີ່ວ່າແບບທ່ານໄມໂກ້ເວົ້າຜ່ານໄປນີ້ ມັນເປັນຈັ່ງຊັ້ນ. ເລື່ອງຄວາມສິນທຳ ຄວາມຍຸຕິທຳ ຄວາມສະເໝີພາບ ເປັນສິ່ງທີ່ມະນຸດໃນໂລກນີ້ຕ້ອງການ. ປະຊາຊົນລາວກໍບໍ່ມີຫຍັງແຕກຕ່າງຈາກປະຊາຊົນປະເທດອື່ນໆ ທີ່ຢູ່ພາຍໃຕ້ລະບອບປະຊາທິປະໄຕ ມີເສລີພາບ ຕ້ອງການສິດເສລີພາບ ເສລີປະຊາທິປະໄຕ ຄວາມທ່ຽງທຳເຂົ້າມາຢູ່ໃນປະເທດ. ອັນນີ້ຈະຂໍໃນປີໃໝ່ຊິມານີ້ ໃຫ້ສຳນຶກໂຕຊະ. ພວກທ່ານເອີຍ ພວກທ່ານບໍ່ມີໂອກາດຫຼາຍເລີຍເວລາ. ຖ້າພວກທ່ານຍອມປ່ຽນຫັ້ນນະ ປະຊາຊົນ ຄັນປ່ຽນໃຫ້ຖືກຕ້ອງຕາມຈິດໃຈປະຊາຊົນສ່ວນໃຫຍ່ໃນປະເທດນັ້ນ ພວກທ່ານກໍຍັງຈະກຳອຳນາດຢູ່ຕໍ່ໄປ. ແຕ່ຕາບໃດທີ່ຖ້າພວກທ່ານບໍ່ຍອມປ່ຽນແປງ ເວລານັ້ນຫັ້ນ ພວກທ່ານຈະໃຫ້ເບິ່ງໃນກໍລະນີປະຊາຊົນປະເທດຕ່າງໆ ໂດຍສະເພາະປະເທດເນປານ ປະຊາຊົນໄລ່ໜີເດ້. ຢ່າສຸທ່າໃຫ້ປະຊາຊົນໄດ້ໄລ່ໜີ. ດຽວນີ້ມາເວົ້າເລື່ອງເວເນຊູເອລາກໍເຊັ່ນດຽວກັນ ມີການປ່ຽນແປງເຂົ້າສູ່ປະຊາທິປະໄຕ. ປະເທດຄິວບາກໍເຊັ່ນດຽວກັນ ວຸ່ນວາຍທີ່ສຸດ ຊິໄດ້ປ່ຽນແປງໄປລະ. ອັນນີ້ລະ ຂໍວິງວອນ ຂໍມາຍັງຄະນະພັກລັດ ໃຫ້ເຂົ້າໃຈປະຊາຊົນລາວ ເຫັນໃຈປະຊາຊົນລາວ ຢ່າສູ່ເຫັນແຕ່ວ່າອຳນາດຂອງພວກທ່ານທີ່ຍັງຢູ່ພາຍໃຕ້ການສະໜັບສະໜູນຂອງຕ່າງປະເທດ ໃຫ້ກົດຂີ່ຂົ່ມເຫງປະຊາຊົນລາວຢູ່ຕໍ່ໄປ. ຂໍຂອບໃຈ ຂໍໃຫ້ໂຊກດີປີໃໝ່ ນຳມາຍັງຄວາມສຸກຄວາມຈະເລີນ ຢ້ຳອີກຄັ້ງໜຶ່ງ ມາຍັງພໍ່ແມ່ພີ່ນ້ອງປະຊາຊົນລາວໃນ ແລະ ລາວນອກທຸກຄົນ ຈົ່ງມີຄວາມປອງດອງສາມັກຄີຮັກແພງ look forward ພະຍາຍາມ ພວກເຮົາຈະຕ້ອງເບິ່ງໄປທາງໜ້າ ເຖິງຄວາມຈະເລີນຮຸ່ງເຮືອງທີ່ຈະເກີດຂຶ້ນຢູ່ກັບປະເທດຊາດ. ຂໍຂອບໃຈ. ອັນນັ້ນແມ່ນຂ້າພະເຈົ້າກໍຂໍເວົ້າໃນນາມປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ບາດນີ້ເຮົາກໍລົງເວົ້າປະເດັນຕໍ່ໄປຊະເນາະ. ເພິ່ນກໍວ່າ ພັກປະຊາຊົນລາວນີ້ໄດ້ຂຶ້ນກຳອຳນາດມາໄດ້ 50 ປີແລ້ວ. ພວກເຮົານີ້ເຫັນແລ້ວ ປະຊາຊົນລາວສ່ວນໃຫຍ່ນີ້ເຫັນແລ້ວ ກາຍ 50 ເປີເຊັນນະ ປະຊາຊົນລາວໃນປະເທດ ທີ່ມີຄວາມເບື່ອໜ່າຍກັບລະບອບອັນນີ້ນະ 50 ປີນີ້ນະ. ແລ້ວເປັນຫຍັງ ມີຄວາມຈຳເປັນຫຍັງ ຈະຕ້ອງມີການປ່ຽນແປງນີ້? ຂ້າພະເຈົ້າຢາກຂໍເຊື້ອເຊີນໃຫ້ທ່ານແມ່ກົບແຫ່ງດີ ເວົ້າໃຫ້ພີ່ນ້ອງປະຊາຊົນລາວເຮົາຟັງອີກ ສົ່ງເມັດເຊັດນີ້ໄປເຖິງຫູຄະນະກຳອຳນາດບໍລິຫານໃນປະເທດຊະ. ຂໍເຊີນທ່ານແມ່ກົບ. ໂອເຄ ຂໍຂອບໃຈທ່ານວະລັງເນາະ. ຕໍ່ໄປນີ້ເຮົາຊິມາເວົ້າເລື່ອງ ເຮົາເປັນຫຍັງຊິມີການປ່ຽນແປງເນາະ. ເພາະວ່າຂ້າພະເຈົ້າກໍຄິດວ່າໃນໄລຍະຟ້າໃໝ່ປີໃໝ່ລາວນີ້ເນາະ ຟ້າໃໝ່ເຂົ້າປີໃໝ່ນີ້ ຢາກເວົ້າວ່າ ມາເວົ້າເລື່ອງການປ່ຽນແປງລະ ການປ່ຽນແປງການເມືອງ ການປົກຄອງລະບອບອັນນີ້ລະ ເວົ້າງ່າຍໆຊະ ຜູ້ໃດກໍຊິເຂົ້າໃຈຢູ່ ແຕ່ວ່າເຮົາເວົ້າຊື່ໆ ຄັນເຮົາບໍ່ເຮັດ ບໍ່ປະຕິບັດ ມັນກໍບໍ່ເກີດຜົນ. ເພາະວ່າເຮົາຮູ້ແລ້ວເດ້ 50 ປີເພິ່ນເຮັດມານີ້ ຄືສຸພານຸວົງນີ້ແຫຼະ ເພິ່ນກໍວ່າລະບອບອັນນ່າ ສັງຄົມນິຍົມ ອັນນັ້ນ ຄອມມູນິດຜະເດັດການຂອງເພິ່ນມັນດີເລີດ ແຕ່ມາພັດທະນາປະຕິບັດກັນແລ້ວກໍບໍ່ໄດ້ ເຫັນບໍ່ ກໍບໍ່ໄດ້ເລື່ອງ. ເຮົາເຫັນວ່າ 50 ປີຜ່ານມານີ້ ຊີວິດການເປັນຢູ່ ອະນາຄົດຂອງປະຊາຊົນລາວບໍ່ມີຫຍັງດີຂຶ້ນເດ້ ມີແຕ່ທຸກ ທຸກໄປໜ້າ ນີ້ແຫຼະ ເພາະວ່າອັນລະບອບອັນນີ້ແຫຼະ ລະບອບຜະເດັດການນີ້ແຫຼະ ມັນຂັດບ່ອນທີ່ວ່າອຳນາດຜູກຂາດ ເຈົ້າຜູກຂາດຜູ້ດຽວ ເຈົ້າຜູກຂາດຜູ້ດຽວ ເອົາແນວຄິດຜູ້ດຽວ ເອົາມາເຮັດ ມາສ້າງສາພັດທະນາ ມັນບໍ່ໄປ ມັນບໍ່ພັດທະນາ ມັນບໍ່ພັດທະນາແຫຼະ ມັນໄດ້ແນວຄິດຂອງພັກລັດຜູ້ດຽວ ແນວຄິດຂອງພັກລັດຜູ້ດຽວ ກໍແນວຄິດຂອງຄະນະກົມການເມືອງຫັ້ນແຫຼະ ອັນດຽວນັ້ນ. ຄັນຊິເອົາອອກຈາກຂອບອັນນັ້ນກໍມັນບໍ່ໄປ ມັນບໍ່ໄປຕາມອັນນັ້ນ ຂອບຂອງອັນນ່າ ສັງຄົມນິຍົມຄອມມູນິດຜະເດັດການເພິ່ນ ມັນບໍ່ພັດທະນາ ແມ່ນບໍ່? ບາດນີ້ການມັນຊິພັດທະນາໄດ້ ໃຜກໍຮູ້ຄືກັນ ຮຽນຮູ້ຄືກັນວ່າ ມັນຕ້ອງມີຫຼາຍແນວຄິດມາສົມທົບເຂົ້າກັນ ມີຫຼາຍແນວຄິດແຕກຕ່າງສົມທົບເຂົ້າກັນ ມັນຈຶ່ງຄ່ອຍໄດ້ ມັນຈຶ່ງຄ່ອຍພັດທະນາ ມັນຈຶ່ງຄ່ອຍໄປ. ອັນນີ້ລະເຮົາເຫັນວ່າ ອັນນ່າ ລະບອບທີ່ວ່າ ອັນນ່າ ຜະເດັດການ ແນວຄິດແຕ່ຄະນະກົມການເມືອງຜູ້ດຽວ ມັນບໍ່ໄປ ມັນເຮັດ ມັນບໍ່ພັດທະນາ ເຮັດຫຍັງກໍບໍ່ໄດ້ ບໍ່ເກີດຜົນ. ນີ້ແຫຼະ ແລ້ວກໍຫຼາຍຄົນທີ່ເຂົາເຈົ້າບໍ່ມັກ ແຕ່ເຂົາເຈົ້າຊິມາສ້າງສາພັດທະນານຳພັກລັດນີ້ ເຂົາເຈົ້າກໍບໍ່ເຮັດເຕັມໃຈ ເຮັດພໍແລ້ວມື້ແລ້ວວັນໄປ ຫຼືວ່າເຂົາເຈົ້າກໍໄປຫາເຮັດວຽກສ່ວນຕົວ. ອັນນີ້ແຫຼະເຮັດໃຫ້ ການຈັດຕັ້ງຂອງພັກລັດນີ້ອ່ອນແອ. ເບິ່ງຄືນຫຼັງໂລດ ພໍ່ແມ່ພີ່ນ້ອງ ອ່ອນແອ ອ່ອນແອຢູ່ບ່ອນໃດ? ເຮົາເບິ່ງແຕ່ເລື່ອງການນັ້ນ ສໍ້ລາດນີ້. ຄັນຜູ້ໃດທີ່ວ່າຢາກເຮັດກະຕືລືລົ້ນ ຢາກສ້າງສາໃຫ້ພັດທະນາກ້າວໜ້າໄປດີແທ້ ເຂົາເຈົ້າກໍບໍ່ເຮັດ. ເຂົາເຈົ້າຮູ້ວ່າການສໍ້ລາດນີ້ແມ່ນການຜິດກົດໝາຍ ແມ່ນອັນຮ້າຍແຮງ. ເອົາໄປເອົາມານີ້ແມ່ນຄະນະພັກລັດນຳກັນນີ້ນະ ພາກັນເຮັດນະ. ປະຊາຊົນລາວຊິເຂົ້າໃຈດີຢູ່ ແມ່ນພາກັນເຮັດ. ອັນນັ້ນ ອັນນີ້ລະເຮົາເຫັນບອກວ່າ ຄັນເຮົາບໍ່ປ່ຽນລະບອບນີ້ບໍ່ໄດ້ ມັນຕ້ອງປ່ຽນລະບອບ ເພາະວ່າໃຫ້ທຸກຄົນນີ້ມີສິດເສລີພາບເບິ່ງນຳກັນ. ບໍ່ແມ່ນພັກຜູ້ດຽວຜູກຂາດ. ຄັນມັນມີຫຼາຍພັກການເມືອງ ຫຼາຍແນວຄິດແນວເຫັນກັນ ເບິ່ງນຳກັນ ຊ່ອຍກັນ ມັນກໍຫຼຸດຜ່ອນຄືກັນເບິດ. ມັນກໍບໍ່ໄດ້ພ້ອມພາກັນຂີ້ລັກ. ອັນນີ້ນີ້ພາກັນຂີ້ລັກເດ້. ເຈົ້າມີອຳນາດເຈົ້າກໍລັກໄດ້ເດ້. ຜູ້ທີ່ມີອັນນັ້ນ ສໍ້ລາດແມ່ນຄົນທີ່ມີອຳນາດເດ້. ອຳນາດນີ້ກໍພັກລັດຫັ້ນແຫຼະ ພວກທີ່ບໍລິຫານບ້ານເມືອງຫັ້ນແຫຼະ. ປະຊາຊົນເຂົາຊິຮູ້ຈັກຫຍັງ? ອຳນາດຢູ່ນຳພັກລັດເບິດ. ເບິ່ງແມ້ອັນຂ່າວໃໝ່ໆຄືກັນ ໃຜກໍເຫັນຄືກັນເບິດ. ພຸ້ນ ຕັ້ງແຕ່ສະໄໝທ່ານ ອັນ ມີຫຍັງ ຄາເປັນອະດີດເປັນນາຍົກ ທ່ານທອງລຸນ ເພິ່ນກໍເວົ້າແລ້ວເວົ້າອີກ ຫ້າມບໍ່ໃຫ້ການຕັດໄມ້ ບໍ່ໃຫ້ການເຄື່ອນໄຫວ ເຮັດຫຍັງລັກເຮັດຢູ່. ບາງທິດໃດພັດມານີ້ ເຮົາກໍເຫັນຢູ່ ລົດອັນແກ່ໄມ້ຂວ້ຳຢູ່ຊາຍແດນລາວຫວຽດນາມ ມັນຂາຍຂີ້ໜ້າ. ມີແຕ່ໄມ້ດີໆ ເອົາພຸ້ນ ເອົາລົງ ເອົາໄວ້ໃນກ້ອງພື້ນຂອງລົດພຸ້ນ ປີ້ນລະງາງ ປະຊາຊົນເຂົາເຫັນເບິດ. ອັນນັ້ນແຫຼະ ທ່ານທອງລຸນເອີຍ ທ່ານເບິ່ງຄືນເບິ່ງ ມັນແມ່ນບໍ່ ຫຼືວ່າ ອັນນີ້ລະເຮົາເຫັນວ່າ ອັນນີ້ມັນໂພດເກີນໄປແລ້ວ ເຮົາຈຶ່ງຢາກປ່ຽນ. ຜູ້ໃດຊິໄປແຕະຕ້ອງໄດ້ ຊິໄປລາຍງານໃຜ? ເພາະວ່າຜູ້ມີອຳນາດເຮັດ. ຂ້ອຍຢູ່ໃຕ້ ຂ້ອຍກໍເຮັດແບບສໍ້ລາດຢູ່ໃຕ້, ຂ້ອຍຢູ່ເໜືອ ຂ້ອຍກໍເຮັດແບບຂີ້ລັກຢູ່ເໜືອ. ເອົາໄປເອົາມານີ້ ພວກທີ່ມີອຳນາດນະ ສ້າງຄວາມຮັ່ງຄວາມມີໃສ່ໂຕເອງ, ເພາະວ່າເຈົ້າມີອຳນາດ ເຈົ້າເຮັດໄດ້. ປະຊາຊົນກໍມີແຕ່ຈົ່ມ ຫຼືແຕ່ເວົ້າແຕ່ວ່າ ຫຼືກະບືນຕາເບິ່ງຊື່ໆນີ້ແຫຼ້ວ. ເວົ້າຫຼາຍກໍເວົ້າບໍ່ໄດ້, ເວົ້າຫຼາຍພັກລັດກໍປາບ. ເຫັນບໍ່? ອັນນີ້ແຫຼະມັນບໍ່ຈະເລີນນີ້ ມັນບໍ່ພັດທະນາ. ຫຼຽວຄືນຫຼັງແມ້ ພໍ່ແມ່ພີ່ນ້ອງ, ຜູ້ໃດເວົ້າແຕະຕ້ອງບໍ່ໄດ້. ອັນນີ້ລະເຮົາຈຶ່ງວ່າຢາກປ່ຽນ, ຢາກປ່ຽນ ຢາກປ່ຽນຫຍັງ? ປ່ຽນລະບອບການເມືອງ, ປ່ຽນການປົກຄອງນີ້ ມັນຈະດີຂຶ້ນ. ໃຫ້ທຸກຄົນນີ້ ອັນ ມີສິດເທົ່າກັນເບິດ, ເປັນຫູເປັນຕາ ຊ່ອຍກັນສ້າງສາພັດທະນາ. ຜູ້ໃດເຮັດບໍ່ຖືກກໍເວົ້າໃຫ້ກັນ, ມັນເວົ້າໃຫ້ກັນໄດ້. ຄັນທຸກຄົນນີ້ຊ່ອຍເວົ້າໄດ້ ມັນກະດີ ພໍ່ແມ່ພີ່ນ້ອງ. ອັນນີ້ນີ້ເວົ້າບໍ່ໄດ້, ຜູ້ມີອຳນາດປາບຕະຫຼອດ. ມັນພໍແລ້ວ ພໍ່ແມ່ພີ່ນ້ອງ. ນີ້ນະ ຄັນມັນດີເຮົາບໍ່ວ່າເດ້, ເຮົາກໍສະໜັບສະໜູນ. ຄັນມັນດີເຮົາບໍ່ວ່າ, ອັນນີ້ມັນບໍ່ດີ, ມັນບໍ່ໄດ້, ມັນບໍ່ກ້າວໜ້າ, ອະນາຄົດບໍ່ເຫັນຫຍັງໝົດ. ຫຼຽວຫາອະນາຄົດຢູ່ໃສ? ອະນາຄົດລູກຫຼານລາວ ເຍົາວະຊົນລາວນີ້ ແມ່ນບໍ່ມີເລີຍແລ້ວ. ກະຮູ້ນຳກັນເບິດແລ້ວ. ດຽວນີ້ຄືກັນລະ, ສ້າງສາພັດທະນາເທົ່າໃດ ແຮ່ງເປັນໜີ້ຫຼາຍ, ໜີ້ຫຼາຍ, ເຈົ້າເຮັດບໍ່ເປັນ. ເຈົ້າເຮັດບໍ່ເປັນ, ເອົາມາແລ້ວກໍເງິນສ່ວນຫຼາຍກໍເອົາໄປເຮັດພັດທະນາແທ້ໄດ້ໜ້ອຍດຽວ, ສ່ວນຫຼາຍເອົາມາແບ່ງກັນເບິດ. ຢູ່ໃນພັກລັດ ພວກທີ່ມີອຳນາດລັດຖະບານນັ້ນແບ່ງກັນເບິດ, ເອົາຜົນປະໂຫຍດເບິດ. ມັນກໍເປັນໜີ້, ໃຜລະຮັບຜິດຊອບບັດນີ້? ກໍແມ່ນປະຊາຊົນລາວແຫຼ້ວ. ເຮົາກໍມີແຕ່ຮ້ອງແຕ່ໂຮ ແຕ່ເວົ້າແຕ່ວ່າ, ແຕ່ເຮັດຫຍັງບໍ່ໄດ້, ແກ້ໄຂບໍ່ໄດ້. ນີ້ແຫຼະ ເຮົານີ້ຢາກປ່ຽນ, ເວົ້າຊື່ໆນີ້ແຫຼະ, ປະຊາຊົນລາວນີ້ຢາກປ່ຽນແຫຼະ. ຄັນເຮົາປ່ຽນແປງນີ້ ມັນຊິມີອັນດີຫຼາຍ, ມັນມີຄວາມກ້າວໜ້າຫຼາຍ. ຂ້າພະເຈົ້າກໍຫຼຽວຄືນຫຼັງນີ້, ເຮົາເອົາປຽບທຽບແຕ່ກ່ອນ, ລະບໍລິຫານບ້ານເມືອງແຕ່ກ່ອນ 1975 ແລະ ຫຼັງຈາກ 75 ນີ້ ມັນແຕກຕ່າງກັນແນວໃດ? ບັດນີ້ເຮົາມາເບິ່ງ 50 ປີນີ້ ໃຫ້ເພິ່ນພັດທະນານີ້ຫຼາຍກວ່າຢູ່ໃນອັນລະບອບພະລາຊະຈັກລາວ. ລະບອບພະລາຊະຈັກລາວນີ້ຄື ກະຂະໜາດ 20 ກວ່າປີນີ້ 20 ປີນີ້ ກະຍັງເຮັດໄດ້ຄວາມກ້າວໜ້າຫຼາຍທີ່ສຸດ. ລະປະຊາຊົນລາວນີ້ບໍ່ມີບັນຫາເລື່ອງຊີວິດການເປັນຢູ່ນີ້. ປະຊາຊົນລາວກໍມີແຕ່ປະມານ 3 ລ້ານປາຍເວລານັ້ນ, ສະດວກສະບາຍເບິດທຸກສິ່ງທຸກຢ່າງ, ບໍ່ມີບັນຫາ. ອັນນີ້ຫຼັງຈາກປົດປ່ອຍມາແລ້ວ ໄດ້ 50 ປີແລ້ວ, ປະຊາຊົນລາວກໍເພີ່ມຂຶ້ນ 7 ລ້ານ 7 ລ້ານກວ່າແລ້ວ. ເຫັນວ່າມີບັນຫາ ການສ້າງສາພັດທະນານີ້ ບໍ່ຫຍັງ ເອົາແຕ່ເລື່ອງນີ້ແຫຼະ, ເອົາແຕ່ເລື່ອງຊັບໃນດິນສິນໃນນ້ຳນີ້ ເປັນບ່ອນອ້າງ ເປັນບ່ອນອີງ, ຂາຍລູກດຽວ ບໍ່ມີຜະລິດຫຍັງເບິດ. ມັນກໍກຸດກະຫຽນເຂົາ ພໍ່ແມ່ພີ່ນ້ອງ, ມັນກໍເບິດໄປ. ຄັນຜູ້ສະຫຼາດເຂົາບໍ່ເຮັດຈັ່ງຊັ້ນ, ເຂົາຊິເຮັດແນວໃດ ຊິສ້າງການຜະລິດຂຶ້ນຫຼາຍໆ ໃຫ້ສິນຄ້າອອກໄປຂາຍຕ່າງປະເທດ? ເບິ່ງແມ້ເຂົາ ປະເທດທີ່ເຂົາຈະເລີນ ເຂົາຮັ່ງເຂົາມີຫຼາຍ ແມ່ນລັດຖະບານຮັ່ງມີເດ້. ຍ້ອນຫຍັງ? ເລື່ອງການຜະລິດ. ກໍແມ່ນລັດຖະບານເຮັດ. ຢູ່ຫັ້ນ. ນີ້ລະ ເຮົາເຫັນບອກວ່າຄະນະລັດຖະບານເພິ່ນຫັ້ນ ເພິ່ນມີແຕ່ເກັ່ງແຕ່ດ້ານຮຽນເລື່ອງການເມືອງ ເພິ່ນບໍ່ຮຽນເລື່ອງເສດຖະກິດ. ການເມືອງທີ່ຄົງຕົວຢູ່ໄດ້ກໍແມ່ນເສດຖະກິດນະ ຄ້ຳມັນຈະຄ່ອຍໄປໄດ້. ນີ້ແຫຼະ ຢາກຫາຜູ້ນຳມັນນະ ຄັນຜູ້ນຳມັນພາກັນປ່ຽນ ມັນກໍສະດວກ ພໍ່ແມ່ພີ່ນ້ອງ. ບໍ່ໄດ້ຫຍັງ ເບິດໃຫ້ພວກທ່ານນັ້ນລະບໍລິຫານບ້ານເມືອງຄືເກົ່າ ມີແຕ່ວ່າປ່ຽນການເມືອງ ລະບອບການເມືອງ ເພາະວ່າລະບົບພັກດຽວນີ້ມັນຂັດຂວາງ ຖ່ວງດຶງຄວາມຈະເລີນ. ນີ້ແຫຼະ ປະຊາຊົນລາວນີ້ຢາກປ່ຽນ ຢາກອັນເຮັດອັນໃໝ່ອັນດີໆ ປ່ຽນ ເຮົາປ່ຽນນີ້ ປ່ຽນຫຍັງ? ປ່ຽນການເມືອງ ເພື່ອຢາກໃຫ້ມັນດີຂຶ້ນກວ່າເກົ່າ ໃຫ້ມັນຈະເລີນ ອະນາຄົດທີ່ດີ ເຫັນບໍ່? ນີ້ແຫຼະ ລູກຫຼານລາວນີ້ ເຂົາມານີ້ ເຫັນເອົາ ມາບັກຫຼາຍ ເຂົາບໍ່ຢາກເມືອ ເຂົາປຽບທຽບເບິ່ງ ຊີວິດການເປັນຢູ່ມັນຕ່າງກັນ ເຫັນບໍ່? ຢູ່ພີ້ມັນມີຄວາມສະດວກຫຼາຍກວ່າ ມັນມີຄວາມຈະເລີນ ມັນມີຄວາມກ້າວໜ້າ ເຮັດຫຼາຍກໍໄດ້ຫຼາຍ ບໍ່ມີລັດເອົາປຽບກັນ ຢູ່ຫັ້ນ. ນີ້ລະເຮົາເວົ້າ ເຮົາວ່າແຕ່ລະ ຕະຫຼອດມາ ຂ້າພະເຈົ້າວ່າປະຊາຊົນລາວເຂົ້າໃຈດີ ແຕ່ປະຊາຊົນບໍ່ກ້າເວົ້າ ກໍວ່າເພາະວ່າອຳນາດໃນພັກລັດ ອັນລະ ຢາກໃຫ້ພັກລັດນະພາປ່ຽນ ມັນຊິສະດວກ ເຮົາຢາກໄດ້ເຫັນອັນໃໝ່ອັນດີຂຶ້ນ. ທີນີ້ເຮົາອົດທົນມາ50 ປີລະ ພໍ່ແມ່ພີ່ນ້ອງລາວນີ້ ເຮົາເຫັນວ່າຄວາມທຸກຍາກນີ້ມັນລຳບາກທີ່ສຸດ ເລື່ອງປາກເລື່ອງທ້ອງນີ້ລະ ຢາກວ່າແນວນັ້ນລະ. ບັດນີ້ເຮົາຢາກເຫັນອະນາຄົດທີ່ດີ ເຮົາຕ້ອງປ່ຽນການເມືອງອັນໃໝ່ ການລະບົບການປົກຄອງບໍລິຫານໃໝ່ເບິດ. ຄັນບໍລິຫານໃໝ່ເບິດນີ້ ເຮົາກໍໄດ້ເລືອກເອົາຄົນດີໆ ມີການເລືອກຕັ້ງແບບສະຫຼີຫາເອົາຄົນດີແທ້ ບໍ່ມີແຕ່ເອົາແຕ່ຄົນໃນກົງຈັກພັກລັດມາເຮັດຜູ້ດຽວ. ເຮົາໃຫ້ທຸກຄົນນີ້ມີສິດເບິດ ທຸກຄົນນີ້ອອກຄວາມຄິດຄວາມເຫັນ ເອົາສະແດງຄວາມສາມາດ ສະແດງຄວາມເກັ່ງກ້າ ຄວາມສະຫຼາດຢູ່ຫັ້ນ ຢູ່ໃນເວທີຫັ້ນ ໃຫ້ທຸກຄົນຮູ້ນຳກັນໂລດ ມັນຈຶ່ງຄ່ອຍໄດ້ຄົນເກັ່ງ ພໍ່ແມ່ພີ່ນ້ອງ. ບໍ່ແມ່ນຊິເຮັດແຕ່ພັກລັດ ພັກລັດເລືອກຕັ້ງກັນ ມີແຕ່ຢູ່ໃນກຸ່ມພັກລັດຫັ້ນແຫຼະເພິ່ນເຮັດກັນ ຜູ້ອື່ນນີ້ບໍ່ໄດ້ເຂົ້າມາໃກ້ມາກ່ຽວແລ້ວ ຢູ່ຫັ້ນມັນບໍ່ໄປ ເຫັນບໍ່? ອັນນີ້ລະ ຜູ້ປະຊາຊົນລາວນີ້ກໍ ເຂົາເຈົ້າກໍມີຄວາມຮູ້ເກັ່ງກ້າສາມາດຫຼາຍ ແຕ່ເຂົ້າມາໃກ້ບໍ່ໄດ້. ນີ້ລະ ຍ້ອນການເມືອງນີ້ລະ ນີ້ລະ ລະບົບການເມືອງພັກດຽວນີ້ ເຮົາບໍ່ມັກຜູກຂາດອຳນາດ ຜູກຂາດ ສິດເສລີພາບຂອງຄົນລາວເຮົາ ເຮັດຫຍັງບໍ່ໄດ້ ຄືພວກລາວນອກນີ້ຄືກັນລະ ເຂົ້າໄປໃກ້ບໍ່ໄດ້ແລ້ວ ກໍຫຼາຍຄົນລະໄປຊິມລົດຊາດ ສຸດທ້າຍກໍຖອຍອອກມາເບິດ. ກໍຍ້ອນຫຍັງ? ກໍຍ້ອນການເມືອງຄືກັນເບິດ ພໍ່ແມ່ພີ່ນ້ອງ. ນີ້ລະເຮົາຈຶ່ງໄດ້ເວົ້າໄດ້ວ່າຢູ່ນີ້. ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ ໃຫ້ທ່ານວັນລັງສືບຕໍ່. ເຈົ້າ ຂໍຂອບໃຈນຳທ່ານໄມໂກເພັງດີ. ຂ້າພະເຈົ້າຈະຂໍເສີມໜ້ອຍໜຶ່ງກ່ຽວກັບເລື່ອງການປ່ຽນແປງເນີ້ຍ ກໍພວກເຮົາ ຢູ່ ຄັນເວົ້າແລ້ວກໍເຮົາຢູ່ລາວນອກເນີ້ຍ ແຕ່ພວກຂ້າພະເຈົ້າເອງ ພວກເຮົາເອງເວົ້ານີ້ນະ ຢາກຂໍໃຫ້ເພິ່ນປ່ຽນ. ຄັນເພິ່ນປ່ຽນນະ ກໍເພິ່ນປ່ຽນຫຍັງ? ເພິ່ນປ່ຽນໃຫ້ຖືກຕ້ອງຕາມຄວາມປະສົງຂອງປະຊາຊົນ. ກໍຢ່າງທ່ານປະທານປະເທດເພິ່ນກໍໄດ້ກ່າວຄຳປາໄສຢູ່ຫຼາຍເທື່ອຕົວະ ແມ່ນບໍ່ທ່ານໄມໂກເພັງດີ? ບົນພື້ນຖານແຫ່ງຜົນປະໂຫຍດຂອງປະຊາຊົນ ແມ່ນບໍ່? ເພິ່ນເວົ້າກໍ ແມ່ນແລ້ວ ກໍເອົາໂຕນັ້ນຫັ້ນແຫຼະມາປະຕິບັດນະ. ຄັນການປ່ຽນແປງຖືກຕ້ອງຫັ້ນນະ ເອົາຜົນປະໂຫຍດໃຫຍ່ຂອງປະຊາຊົນເປັນຫຼັກຫັ້ນນະ ພວກທ່ານບໍ່ຕ້ອງຢ້ານດອກວ່າຊິຕົກອຳນາດ. ອຳນາດມັນກໍຢູ່ໃນກຳມືຂອງພວກທ່ານ ແຕ່ໃຫ້ເລືອກຫຍັງ? ໃຫ້ເຮັດວິທີຖືກຕ້ອງ. ວິທີຖືກຕ້ອງກໍຄືເລືອກເອົາຄົນດີໆ ຄືທ່ານໄມໂກເພັງດີນີ້ ເຂົ້າມາຊ່ອຍບໍລິຫານປະເທດ. ບໍ່ໄດ້ອຶດໄດ້ຢາກ ຄົນລາວ ຄົນຢູ່ໃນເມືອງລາວ ມີຫຼາຍທີ່ສຸດ ໄດ້ຮັບການສຶກສາຈາກຕ່າງປະເທດ ໄປອົບຮົມມາ ມີຄວາມຄິດຈະເລີນກ້າວໜ້າ ແຕ່ເຂົາເຈົ້າເອງບໍ່ໄດ້ມີໂອກາດເຂົ້າຮ່ວມບໍລິຫານປະເທດ. ມັນເປັນຈັ່ງຊັ້ນແຫຼະ ບັນຫາທີ່50 ປີແລ້ວ ບັນຫາທີ່ເກີດຂຶ້ນຢູ່ໃນປັດຈຸບັນນີ້ ມັນກ່ຽວກັບເລື່ອງ ເວົ້າເລື່ອງເສດຖະກິດກ່ອນ ທີ່ບໍ່ໄປບໍ່ມາທາງໃດ ກໍຍ້ອນ ການປົກຄອງຂອງພວກທ່ານທີ່ນຳມາຫັ້ນໃດ ເປັນຈຸດຕັນການພັດທະນາຂອງປະເທດໃນດ້ານເສດຖະກິດ. ຄັນດ້ານເສດຖະກິດບໍ່ໄປແລ້ວ ທຸກສິ່ງທຸກຢ່າງມັນກໍຄືກັນກັບລົດນີ້ແຫຼະ ຖ້າຈັກ ອັນນັ້ນ ເລື່ອງຄາບູເຣເຕີມັນບໍ່ເດີນແລ້ວ ຈັກມັນກໍບໍ່ເດີນ ມັນກໍແກ່ກັນໄປລາກກັນໄປແຫຼະ ມັນກໍເປັນຈັ່ງຊັ້ນແຫຼະ. ພວກທ່ານບໍ່ຕ້ອງຢ້ານດອກ ວ່າພວກລາວນອກຊິເມືອຍາດອຳນາດພວກທ່ານ ບໍ່ມີດອກເດີ. ລຸ້ນເກົ່າທີ່ວ່າຜິດກັບພວກທ່ານນັ້ນ ເພິ່ນກໍໄດ້ເສຍຊີວິດມີຫຍັງໄປໝົດແລ້ວ ບໍ່ມີໃຜຊິມາຢືນຕັນທາງພວກທ່ານດອກ. ແຕ່ວ່າຖ້າທ່ານປ່ຽນແປງໃຫ້ມັນຖືກຕ້ອງເດ້ ຕົວຢ່າງໃໝ່ໆນີ້ນະ ປະເທດເວເນຊູເອລາ ເຫັນບໍ່? ເພິ່ນຈັບເອົາຕັ້ງແຕ່ຫົວໜ້າມາເດ້ ທີ່ເຫຼືອຫັ້ນປ່ອຍເວົ້າກັນເອງ. ດຽວນີ້ກໍອາເມລິກາກໍເຂົ້າໄປຊ່ອຍເວົ້າກັນ ຕົກລົງກັນ ປ່ອຍນັກໂທດການເມືອງ. ກ່ອນອື່ນນີ້ສະແດງເບິ່ງດູ ສະແດງຄວາມຈິງໃຈເບິ່ງດູ. ບໍ່ແມ່ນການວ່າສະແດງຄວາມຈິງໃຈພວກທ່ານ ມັນສົ່ງຄົນອອກມາທາງນອກ ຊິມາກ່ອມສະໝອງຄົນລາວທາງນອກນີ້ ໃຫ້ກັບຄືນເມືອ. ພວກທ່ານຄິດຜິດແລ້ວ ວິທີຜິດແລ້ວ. ເພາະຄົນຢູ່ທາງນອກປະເທດນີ້ນະ ເຂົາເຈົ້າຮູ້ດີ ເຂົາເຈົ້າໄດ້ຮຽນຮູ້ເດ້ ຮູ້ຈັກອ່ອນ ຮູ້ຈັກແຂງ ຮູ້ຈັກອັນໃດຜິດອັນໃດຖືກເດ້. ລະບອບຜະເດັດການ ລະບອບເສລີ ເຂົາເຈົ້າຮູ້ຈັກເດ້. ມັນເປັນໄປບໍ່ໄດ້ ຄັນຖ້າພວກທ່ານບໍ່ປ່ຽນວິທີແບບຈິງໃຈ ບໍ່ຮັກສາອຳນາດຫັ້ນນະ ຫວງອຳນາດກໍ ອຳນາດນີ້ມັນເປັນຂອງປະເທດ ຂອງປະຊາຊົນລາວ ກໍຕ້ອງໄດ້ແບ່ງໃຫ້ປະຊາຊົນລາວສ່ວນໃຫຍ່ເຂົາຮັບຜິດຊອບນຳ. ກໍປ່ຽນແຕ່ເທົ່ານັ້ນ ບໍ່ມີຫຍັງນະ. ພວກທ່ານນັ້ນທຳຄວາມຜິດ 50 ປີ ມັນເລີຍຢ້ານ ເລີຍເຂົ້າເຮືອນ ເຂົ້າມຸ້ງໂຕເອງລະ ອອກມາມຸ້ງ ເຂົາຢ້ານທາງນອກ ຢ້ານຍຸງກັດເອົາຊື່ໆ ລະເປັນຈັ່ງຊັ້ນ ມັນເປັນແນວນັ້ນ. ເນຍ ຂໍປີໃໝ່ ປີມະເມຍນີ້ມາຮອດມາເຖິງແລ້ວ ປີໜ້ານີ້ກໍຊິແມ່ນປີ ຫຼັງຈາກປີ 69 ໄປໝົດແລ້ວ ມັນກໍຊິປີ 2070 ໄດ໋. ຢ່າຖ້າໃຫ້ນານຮອດປານນັ້ນ ເພາະວ່າປະຊາຊົນນີ້ເມື່ອຍແລ້ວກັບພວກທ່ານນີ້ນະ. ແຕ່ວ່າຖ້າພວກທ່ານແກ້ຖືກກໍແກ້ ແກ້ບໍ່ຖືກແລ້ວກໍ ອັນນັ້ນມັນເປັນເລື່ອງຂອງພວກທ່ານເອງ. ພວກທ່ານຄືຊິຈື່ໄດ້ຕິ ການປະຕິວັດຢູ່ປະເທດຣູເມເນຍ ຫົວໜ້າໂຊເຊສກິວຫັ້ນ ເປັນຈັ່ງໃດ? ຖືກປະຊາຊົນ ສານປະຊາຊົນຕັດສິນ. ພວກທ່ານຫັ້ນໄປເປີດປຶ້ມປະຫວັດສາດເບິ່ງເດີ ຮຽນເບິ່ງເດີ. ພວກທ່ານຢ່າໄປທ້າທາຍເດ້ ວ່າສິ່ງດັ່ງກ່າວ ໂຫດຮ້າຍດັ່ງກ່າວ ຈະບໍ່ສາມາດເກີດຂຶ້ນຢູ່ໃນ ສປປ ລາວ ເພາະວ່າພວກທ່ານອ້າງວ່າພັນທະມິດຂອງພວກທ່ານແຂງແຮງຫຼາຍ ຈີນ ແລະກະຫວຽດນາມ ພວກທ່ານອ້າງ. ທີ່ຈິງແລ້ວ ໂລກໄດ້ປ່ຽນແປງໄປຫຼາຍແລ້ວ. ຈີນມີບັນຫາຫຍຸ້ງຍາກຫຼາຍທີ່ສຸດ ເລື່ອງການເມືອງ ການເສດຖະກິດ ເລື່ອງການເມືອງການປົກຄອງ ພັກຄອມມິວນິດຈີນມັນແຕກກັນແລ້ວ ປະຕິວັດກັນຢ່າງໃຫຍ່ແລ້ວ ດຽວນີ້. ຫວຽດນາມເຊັ່ນດຽວກັນ ຫວຽດນາມມັນມີແຕ່ຊື່ຊື່ໆວ່າເປັນສັງຄົມນິຍົມ ແຕ່ວ່າມາເວົ້າເລື່ອງໂຕຈິງແລ້ວ ແມ່ນນາຍທຶນມີອິດທິພົນຢູ່ໃນປະເທດ ເອົານາຍທຶນລະບົບເຂົ້າໄປ ປະຊາຊົນກໍໄດ້ຢູ່ດີກິນດີ. ເຫັນບໍ່? ອັນນີ້ນີ້ສຳຄັນ. ກໍເທົ່ານັ້ນລະ ທ່ານໄມໂກ້ ແພງດີ ຂ້າພະເຈົ້າຢາກຈະຂໍເວົ້າ ອັນນ່າ ເສີມກັບທ່ານ ແລ້ວກໍຮຽກຮ້ອງມາຍັງພີ່ນ້ອງຊາວລາວຂອງພວກເຮົາໃນປະເທດ ແລະ ນອກປະເທດ ຈົ່ງສ້າງຄວາມສາມັກຄີຮັກແພງ ໃຫ້ເຂົ້າໃຈບັນຫາ ຕີບັນຫາໃຫ້ອອກ. ບໍ່ມີໃຜດອກຈະຮັກລາວເໜືອກວ່າຄົນລາວນະ. ຄົນລາວເຮົາຢູ່ໃສກໍຍັງ ຢູ່ໃນປະເທດນອກປະເທດ ກໍຍັງເປັນຄົນລາວຢູ່ຄືເກົ່າ. ພວກເຮົາປ່ຽນອອກບໍ່ໄດ້ດອກ ອັນນີ້ກໍ ເຖິງພາກລັດນັ້ນຊິສັ່ງສອນໃຫ້ພວກເຮົາແຕກແຍກກັນ ແຕ່ພວກເຮົາຈະຕ້ອງມີສະຕິສູງຫຼາຍກວ່ານັ້ນ. ເພື່ອຫຍັງ? ເພື່ອຜົນປະໂຫຍດຂອງພວກເຮົາເອງ ຂອງປະເທດຊາດເຮົາເອງ. ອັນນີ້ລະ ມີຫຍັງບໍ່ ໄມໂກ້? ກ່ອນຊິໄປປະເດັນໂຕສຸດທ້າຍນີ້ ກໍເປັນຂ່າວໂດ່ງດັງ ແລ້ວກໍມີການຮ້ອງຂໍມາ ອັນນ່າ ໃຫ້ພວກເຮົານຳຂ່າວນີ້ມາລົງເລິກ ແລ້ວມາອະທິບາຍໃຫ້ຟັງແດ່. ທ່ານມີຫຍັງບໍ່ ກ່ອນຊິໄປຂ່າວທອບປິກໂຕນີ້? ກໍບໍ່ມີຫຍັງຫຼາຍດອກ ທ່ານວັນລັງ ໄປໂຕນັ້ນຊະ. ເຈົ້າ ໂອເຄ ກໍຂອບໃຈຫຼາຍ. ທ່ານຜູ້ຊົມທີ່ຮັກແພງ, ໃນປັດຈຸບັນນີ້ທີ່ທ່ານຊົມຢູ່ນີ້ ແມ່ນລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນສັບປະດານີ້ ໃນອາທິດນີ້ ພວກເຮົາເພື່ອເປັນໄປຕາມການຮ້ອງຂໍຈາກທ່ານຜູ້ຊົມ ແລະ ຜູ້ຕິດຕາມລາຍການພວກເຮົາ ຢາກຂໍໃຫ້ເອົານຳຂ່າວອະທິບາຍ ນຳເອົາຂໍ້ມູນຈະແຈ້ງມາອະທິບາຍຜ່ານທາງທີວີນີ້ໄດ້ບໍ່? ກ່ຽວກັບຂ່າວທາງການສະຫະລັດຈັບຄົນທີ່ ຂໍ ຫຼືວ່າມີໄດ້ຮັບໃບອະນຸຍາດທີ່ຢູ່ຖາວອນ ຮ້ອງວ່າບັດຂຽວຫັ້ນນະ ບັດຂຽວ Green Card ຫັ້ນ ໄດ້ຢູ່ສະຫະລັດ ແຕ່ກະທຳຜິດລະບຽບ ພວກກ່ຽວຫັ້ນໄດ້ຖືກຈັບ ແມ່ນສອງແມ່ລູກ ເປັນຄົນເຊື້ອສາຍ ອັນນ່າ ຟາຊີຂອງອີຣານນະ ເປີຊຽນນັ້ນລະ ແຕ່ເຂົ້າມາຢູ່ໃນອາເມລິກາ ແລ້ວຂໍໄດ້ບັດຂຽວ ເປັນສອງແມ່ລູກ ແລະ ຂ້າພະເຈົ້າຈະຂໍນຳເອົາຂ່າວນີ້ ຖືວ່າສຳຄັນ ຂ່າວນີ້ ຄົນທີ່ເຂົ້າມາຢູ່ສະຫະລັດອາເມລິກາແບບໄດ້ສະຕາຕັສ ແລະ ຖານະແບບຖາວອນ ຫຼື Green Card ນີ້ນະ ມີກົດໝາຍຄຸ້ມຄອງແນວໃດ? Known as a regime apologist who promoted the IRGC, even while she and her daughter lived a very luxurious Western lifestyle. Joining us now is Sheila Nazarian. She fled Iran as a child. She's now a plastic surgeon. She joins us now. And Sheila, as we were saying, this was pretty stressful times. I want to read to you this headline from an Arab News article saying that the U.S. arrest of slain IRGC commander's kin lays bare scandalous double standards as Iran continues crackdown on women's freedoms. Images of the two women living lavishly in LA spark anger online. Have you heard the same? Absolutely, Dana. These women are posting in bikinis on yachts. They are wearing V-neck dresses down to their belly buttons. They are wannabe Instagram influencers, all on the blood money, money that was embezzled, stolen from the Iranian people. And there's thousands of them, Dana, not just two. There's thousands in the U.S. and Canada and in London. And they are such hypocrites. You can show a few strands of hair in Iran, get 74 lashes. I've seen women kicked to the ground, kicked in their heads while on the ground for violating the hijab policy in Iran. Women have been raped, women have been killed for showing their hair. Much less these women showing, like, if you look at their Instagram, it's infuriating. They're on yachts, they're on helicopters, they're shopping on Rodeo Drive, half naked. And it's almost like, you know, rules for thee, but not for me in full display. Sheila, the Department of Homeland Security said this about her, that her trips to Iran illustrate her asylum claims were fraudulent. If we have reason to believe a green card holder poses a threat to the U.S., the green card will be revoked. It's interesting that she would try to claim asylum. We see that all the time, unfortunately, Dana, not just with these Iranian, you know, elites' daughters, but we see it in the Somali community as well. My family claimed asylum and came here in 1986, and we have never returned because if we do, we will get killed. Meanwhile, you see these Iranians or these Somalis vacation in the country that they're claiming asylum from. That is not a real asylum claim. If they were really afraid for their lives, they would not be vacationing in their home countries. We just had Bret Baier on, and he had spoken to President Trump just a few moments ago, and it looks like this 8 p.m. deadline, it's a very serious one. And I'm wondering if you could give us some perspective about how you and your family are thinking about this moment. Yeah, and I want to, you know, address the two French prisoners that were released. Perhaps that wasn't a good faith thing. Perhaps that was because France denied Israeli airspace to transport U.S. weapons, and that was the deal they made with Iran. Dana, there is no good faith negotiations with this regime. This regime has shown for 47 years that they use negotiations as a stall tactic, as a delay tactic, and a tool in their armamentarium to do whatever it is that they want in secret. They're unfortunately, and I hate to say it, I hate war, I hate death, I hate killing, I'm a physician. But with this regime, they understand no other language but force, and they are willing to sacrifice their most vulnerable. They told the children to go stand in front of the targets that Trump claimed he was going to bomb tonight. So they don't care about their people. All they care about is power, money, and a worldwide caliphate, and they understand no other language other than force. And if that's the language they want us to speak, we will speak it. Sheila, let's stay in touch. Thank you so much. Take care. Thank you, Dana. An Iranian general the U.S. just killed during President Trump's first term. ICE busted them shortly after the Secretary of State Marco Rubio revoked their green cards. The pair had posted praise for Iran's regime and celebrations of attacks on the U.S. At the same time, they were living a very high lifestyle in L.A. Senior foreign policy correspondent Jillian Turner has more from the State Department. Jillian. Good morning to you, Harris. These relatives of Qasem Soleimani did more than just praise Iran's regime, an enemy of the United States, on social media. These women publicly supported the IRGC, that's Iran's military, that's designated a foreign terrorist organization here in the United States. The Trump administration says that amounts to material support in this case. So take a look at these women, the niece and the grandniece of Qasem Soleimani. They are in ICE custody now, pending removal from the U.S. The Secretary of State says the move came after he terminated their legal status in the country last week, posting on X. Until recently, Hamideh Soleimani Afshar and her daughter were green card holders living lavishly in the U.S. She celebrated attacks on Americans and referred to our country as the, quote, "great Satan." President Trump often touts the operation he had authorized in his first term to take out Qasem Soleimani, a notorious killer responsible for the deaths of tens of thousands of people. He counts it among his greatest counterterrorism achievements to this very day. Take a listen to the president a moment ago. We killed Soleimani. Without Soleimani, if they had Soleimani, it would be a whole different thing. Maybe. We'd still be winning, but it would have been harder because we are obliterating that country. Well, Soleimani's niece entered the U.S. on a tourist visa in 2015, eventually secured asylum, then obtained a green card. Despite frequent trips home back to Iran, she sought relentlessly during her time here to become an influencer on social media. Her daughter came to the U.S. that same year on a student visa and essentially never left. She, too, spent much of her time promoting herself and her American lifestyle on social media platforms. Harris, the hypocrisy here, I mean, barely warrants a mention. It is self-evident. If these women were back home living under the rule of the regime they say they love, they would not be allowed to post on social media. They would not be allowed to go out in public alone or even take selfies. They would not be allowed to attend college or school. They would be living under Sharia law. It would be a very different situation. Harris? Jillian Turner, thank you very much. Former Department of Homeland Security advisor and former Secret Service agent Charles Marino is with me now. Charles, a lot of people have been asking, how in the world did they stay here, that nobody ever said anything after, you know, their relative being annihilated in Trump's first term? We know that he was an enemy. The military took him out. Well, it's the right question to be asking right now, especially since it appears that as a country, we still haven't learned the lessons of September 11th, 2001, where shortly after those attacks, the Saudi government requested that the FBI assist in relocating over two dozen members of the bin Laden family after that attack. We knew he was leading Al Qaeda. We knew he was an adversary of the United States, and yet we had two dozen of his family members here in the United States. And this is the same situation. I think the American people would be shocked to learn how many people we have allowed into the country, either through claims of asylum or on student visas or tourist visas, that are associated with adversarial countries, including the leaders of those countries. This needs to stop. We have got to understand that countries like China, for example, who continue to exploit American universities for the theft of intellectual property and destruction of scientific data, et cetera, continue to flood and exploit the immigration policies of the United States. And I don't think the American people should have to learn another tough lesson through another act of terrorism to understand that our policies are backwards right now. And some of our elected leaders continue to bury their heads in the sand and live in this augmented reality that just doesn't match what's going on in the ground. Look, having worked at DHS as an advisor, I mean, you know the details of what it can cost us, not just with 9/11, but just overall, it sows the seeds with other enemies. Like, well, maybe we can go to America after hating them and threatening to kill Americans and become an influencer. A new editorial with this headline, "California should thank ICE for arresting Iranian terror generals' high-living relatives. And here's part of that. It is unusual for the families of America's sworn enemies to support the bad guys so openly while enjoying the California sunshine. Soleimani's relatives must have thought they were immune. After all, they lived in a sanctuary state. But as Rubio noted, Secretary of State, a green card is a privilege, not a right. And you cannot support America's enemies and expect to stay in the country. Charles. Well, and I don't think the administration is holding their breath, waiting for a big thank you from Gavin Newsom, just like they wouldn't get one from Tim Walz or Governor Hochul in New York City. These sanctuary jurisdictions are actually more likely to take the side of those that have been deported, no matter their association or the reason why they were here in the country. So, look, we are one of the most lax countries in the world when it comes to our border and immigration policies. And we saw that to an extreme under the Biden administration. And now the Trump administration has a great deal of catching up to do through Marco Rubio at the State Department in terms of vetting. Vetting that wasn't done. Charles, I need to pull away, please. High stakes talk over the weekend. Good morning, everybody. We've got a ton to get through. I'm Bill Hemmer. Buckle up. Here we go today. Good morning. I'm Dana Perino. I'm surprised it is only Thursday, 'cause it feels like it could be next Thursday. There's been a lot of news, but we are here on America's Newsroom. We're gonna take you through it. So these negotiations we mentioned, they're gonna take place in Pakistan, and the goal is a diplomatic path forward. Their success or failure could hinge on the Strait of Hormuz. That's the key waterway that's still closed. Meanwhile, President Trump warning that U.S. forces are ready to resume their devastating strikes unless the regime complies with the deal. So here was the post from late last night. Here we go. It's a long one. All U.S. ships, aircraft, and military personnel with additional ammunition, weaponry, and anything else that is appropriate and necessary for the lethal prosecution and destruction of an already substantially degraded enemy will remain in place in and around Iran until such time as the real agreement reached is fully complied with. If for any reason it is not, which is highly unlikely, then the shooting starts. Bigger and better and stronger than anyone has ever seen before. So let's get to it. Trey Yingst standing by in Tel Aviv. Let's check in at the White House first. That's Peter Doocy's spot. Hi, Peter. Dana, good morning. One of the first things that made officials here suspicious of that first Iranian peace proposal was that to folks in the West Wing, it looked like something churned out by AI. The first 10-point proposal was something that was submitted, and we think, frankly, was probably written by ChatGPT, that was submitted to Steve Witkoff and Jared Kushner. That immediately went in the garbage and was rejected. There was a second 10-point proposal that was much more reasonable. That's where we're at. Vance is now on deck for his biggest assignment as vice president so far, leading these peace talks in Pakistan Saturday. President Trump will be watching from the U.S., where he is still stewing about military allies who left us hanging during Epic Fury. The president writes, "NATO wasn't there when we needed them, and they won't be there if we need them again. Remember Greenland, that big, poorly run piece of ice." The man NATO sent to try to keep the U.S. invested in the alliance, Mark Rutte, now talking about his private chat with the president yesterday. He is clearly disappointed, and with many NATO allies, and I can see his point. But at the same time, I was also able to point him to the fact that the large majority of European nations has been helpful with basing, with logistics, with overflights. Some of the words that officials here are using to describe Epic Fury are in the past tense, like an operation that has already met its military objectives. But President Trump still is not going to pull any manpower out of the Middle East until a peace deal is reached or not. Dana? Okay, Peter, lots still up in the air. Thank you so much. And now let's go to Trey Yingst. He has the latest from Tel Aviv. Hi, Trey. Yeah, Dana, good morning. We just got a new statement from CENTCOM Commander Admiral Brad Cooper, who said Iran suffered a generational defeat, adding the U.S. military achieved all of its objectives. Here's what Cooper had to say. U.S. forces have paused offensive operations in accordance with the ongoing ceasefire. However, we remain present. We remain vigilant, and we remain ready if called. We remain vigilant, the words there from the CENTCOM commander, as we do have a new statement from Iran's president, Masoud Pezeshkian, who said the repeated aggression by the Zionist entity against Lebanon is a flagrant violation of the initial ceasefire agreement and a dangerous indicator of deceit and lack of commitment to potential accords. The coordination of these aggressions will render negotiations meaningless. Our hands will remain on the trigger, and Iran will never abandon its Lebanese brothers and sisters. Now, the Israelis yesterday conducted dozens of airstrikes against Iran's largest proxy in the region, Hezbollah. You can see some of these strikes here in the Lebanese capital of Beirut, specifically the Dahya neighborhood. The IDF says they took out a top Hezbollah official identified as the personal secretary to Hezbollah's Secretary General Naim Qassem. Israel's Prime Minister Benjamin Netanyahu saying this yesterday about the operation's goals. We have more goals to complete, and we will achieve them either by agreement or by renewing the fighting. We are prepared to return to fighting at any moment necessary. Our finger is on the trigger. Israel preparing for a variety of contingencies in the days ahead as international attention remains on the Strait of Hormuz. Yesterday, four different vessels were able to pass through this area. According to initial reports, these were not oil tankers, but container ships. Today, there are questions about how many vessels will be able to get through, as Vice President J.D. Vance issued a new warning last night to the Iranian regime. I encourage the Iranians to come to the table seriously. We've seen some signs that they're going to do that. We've seen some signs of bravado. Fundamentally, we're in a good spot. They're reopening the straits. We have a ceasefire. And frankly, if they break their end of the bargain, then they're going to see some serious consequences. The vice president speaking very clearly there about the negotiations that are set to take place this weekend in Islamabad, Pakistan. He'll be joined by special envoys Steve Witkoff and Jared Kushner. Bill, Dana? Trey Yingst, thank you. And now let's get to Bill over at the board. Okay, we're going to explain a few things, Dana. I want our audience to think about four or five things on this first map here. Number one, the country of Oman, and then UAE, and then Iran over here, and in between this area is the Strait of Hormuz. Okay, so that's the balance that we look at right now. This is what we believed happened in the Strait of Hormuz over the past 24 hours, April 7th to April 8th. Today's the 9th of April. I count 10, maybe 11 cargo ships and tankers that have gone through the Strait of Hormuz. And what you see in green are those entering the Strait of Hormuz. What you see in yellow is those exiting. On a normal day, before this war started, some 40 days ago, you would have 100 ocean liners going through the Strait of Hormuz. Remember, 24-hour period, it's nine, maybe 10 over that 2-day period, April 7 and April 8, all right? Here is the old track, all right? From the Gulf of Oman, right? Off the coast of Oman, Iran is over here, and then in turn, the tankers would come this way as well. What Iran is doing right now is they're diverting these ships to come closer to its shoreline. We talk a lot about these islands that Iran has, that owns right now. That's like Larak Island. This is Qeshm over here, a larger island. So what the Iranians are doing is they're diverting traffic this way so they can hopefully, they believe, at least they say it publicly, collect that toll in either cryptocurrency or Chinese yuan. That's the strategy on behalf of the Iranians today. We're going to watch that throughout the day and see whether or not that traffic picks up April 9th, April 10th, into the weekend when J.D. Vance and others are in Islamabad. This is what the Israelis did in the meantime, and this is a really good question as to what the Israelis thought this ceasefire was all about, what the Iranians thought it was about, and what the U.S. thought it was about. Everything you see in blue is a strike that the Israelis hit with this Hezbollah targets on the ground in Lebanon. By some reporting now, they went after 100 targets in a 24-hour period. Be sure to like and subscribe for ຄວາມປອດໄພນີ້ ໄດ້ເກັບກຳມາ ໄດ້ລາຍງານມາ ບໍ່ຕົງກັບຈຸດປະສົງການຂໍເປັນອາເມລິກັນ citizen ຫຼື ສັນຊາດອາເມລິກັນ. ສຳຄັນຫຼາຍ ມີຄວາມແຕກຕ່າງໄປໃນລັກສະນະທີ່ວ່າຂີ້ຕົວະ. ອັນນີ້ນີ້ສຳຄັນ ໂດຍສະເພາະຜູ້ກ່ຽວນີ້ ເຂົ້າໄປໃຊ້ເຟສບຸກ ເຂົ້າໄປໃຊ້ຕິກຕັອກ ແລ້ວກໍໄດ້ສະແດງຄວາມຄິດເຫັນທີ່ມີຜົນສະທ້ອນທາງການເມືອງຂອງສະຫະລັດອາເມລິກາ, ຕິຕຽນສະຫະລັດ ນະໂຍບາຍການເມືອງຕ່າງປະເທດຂອງສະຫະລັດອາເມລິກາ ກ່ຽວກັບການພົວພັນຂອງສະຫະລັດອາເມລິກາ ດ້ານທະຫານ ແລະ ດ້ານການເມືອງ ກັບກຸ່ມປະເທດຕ່າງໆຢູ່ໃນຕາເວັນອອກກາງ. ຜູ້ກ່ຽວໄດ້ເອົາຄວາມຄິດຄວາມເຫັນຕິຕຽນເປັນເອກະສານ ເປັນລາຍລັກອັກສອນ ຢູ່ໃນເວັບໄຊ ຕິຕຽນນະໂຍບາຍຕ່າງປະເທດຂອງສະຫະລັດອາເມລິກາ. ຕົວຢ່າງຢູ່ໃນເຟສບຸກ ຜູ້ກ່ຽວໄດ້ຂຽນໄວ້ວ່າ ອາເມລິກາແມ່ນ Great Satan ຂອງໂລກ, ອາເມລິການີ້ແມ່ນຜີເຜດໃຫຍ່ຂອງໂລກ. ສຳຄັນທີ່ສຸດອັນນີ້ນະ. ນອກນັ້ນ ສຳຄັນອີກ, ສິ່ງທີ່ສຳຄັນທີ່ສຸດ ຜູ້ກ່ຽວນີ້ນີ້ນະ ເປັນຫຼານຂອງອະດີດຜູ້ກໍ່ຕັ້ງ ຜູ້ບັນຊາການກອງກຳລັງປະຕິວັດອິດສະລາມອີຣານ ອະດີດພົນເອກ ຄາເຊັມ ໂຊເລມານີ ເປັນຜູ້ບັນຊາການກອງກຳລັງປະຕິວັດອິດສະລາມ ເລີ່ມແຕ່ປີ 1998 ເປັນຕົ້ນມາ ຈົນເຖິງປີ 2020 ຜູ້ກ່ຽວຖືກກອງກຳລັງສະຫະລັດອາເມລິກາ ປະຫານຊີວິດດ້ວຍຈະຫຼວດຢູ່ປະເທດອີຣັກ ໃນຂະນະທີ່ຜູ້ກ່ຽວໄປເດີນກວດກາວຽກງານຢູ່ປະເທດເລບານອນ, ປະເທດຊີເຣຍ, ປະເທດອີຣັກ. ຜູ້ກ່ຽວນີ້ລະ ເປັນຕົ້ນຕໍຂອງບັນຫາທີ່ເກີດເສິກຢູ່ໃນອີຣານປັດຈຸບັນນີ້ນະ. ແຜນການຕ່າງໆທີ່ທ່ານຜູ້ນີ້ນີ້ເປັນຜູ້ນຳ ແລະ ສ້າງຂຶ້ນມານີ້ ໄດ້ສ້າງຄວາມວຸ່ນວາຍ ແລະ ຕໍ່ຕ້ານອິດສະຣາເອນ, ປະເທດອິດສະຣາເອນຕໍ່ຕ້ານສະຫະລັດອາເມລິກາ, ສ້າງຄວາມເສຍຫາຍໃຫ້ແກ່ກອງກຳລັງສະຫະລັດ ແລະ ກອງກຳລັງອາເມລິການີ້ ເປັນຈຳນວນພັນໆຄົນ, ບໍ່ນັບປະຊາຊົນຕາດຳໆ ທີ່ໄຮ້ດຽງສາ ກໍໄດ້ຮັບກຳໄປນຳ. ອັນນີ້ແມ່ນໂທດກຳ. ເມື່ອສະພາບການດັ່ງກ່າວ, ເຫດຜົນດັ່ງກ່າວນີ້ຟູຂຶ້ນມາ, ທາງການຂອງສະຫະລັດອາເມລິກາ ຊຶ່ງໃນແນວນະໂຍບາຍຕ່າງປະເທດ ກໍແມ່ນກະຊວງຕ່າງປະເທດ ແມ່ນທ່ານ ຣູບິໂອ ອັນນີ້ສຳຄັນ ຈຶ່ງໄດ້ສັ່ງເພີກຖອນບັດຂຽວ ຫຼື ບັດຢູ່ ອະນຸຍາດຢູ່ແບບຖາວອນຢູ່ທີ່ສະຫະລັດອາເມລິກາ ສອງແມ່ລູກ ທີ່ຂ້າພະເຈົ້າໄດ້ອ່ານຊື່ໄປ ອາຍຸ 47 ປີ, ຜູ້ເປັນແມ່ຊື່ວ່າ ຮາມິດີ ອາຟຊາ 47 ປີ ແລະ ນາງ ຊາຣີນາ ຊາດັດ ໂຮຊຊີນີ ອາຍຸ 25 ປີ. ອັນນີ້ຢາກປະກາດໃຫ້ທ່ານທັງຫຼາຍໄດ້ຮູ້ຈັກ, ສະເໜີໃຫ້ເຂົ້າໃຈ, ໃຫ້ຮູ້ຈັກບັນຫາກົດໝາຍຂອງສະຫະລັດອາເມລິກາ. ຂໍແນະນຳໃຫ້ຄິດຄັກໆເດີ ເພາະກົດລະບຽບກົດໝາຍເຂົ້າເມືອງຂອງສະຫະລັດອາເມລິກາ ໄດ້ຖືກນຳປະຕິບັດຢ່າງເຄັ່ງຄັດ ຫຼັງຈາກປະທານາທິບໍດີ ໂດນັລ ທຣຳ ຂຶ້ນຮັບໜ້າທີ່. ລະບຽບກົດໝາຍທີ່ກ່າວມານີ້ກໍໄດ້ເປັນກົດໝາຍມາດົນແລ້ວເດ້, ບໍ່ແມ່ນທ່ານ ໂດນັລ ທຣຳ ຕັ້ງກັ່ນແກ້ງເດ້, ແຕ່ກົດໝາຍເມື່ອກ່ອນນັ້ນ ເພິ່ນບໍ່ໄດ້ໃຊ້ຮັດກຸມ. ດຽວນີ້ນີ້ກົດໝາຍໄດ້ຮັດກຸມ. ໜຶ່ງ ປະກັນຄົນເຂົ້າເມືອງຜິດກົດໝາຍຂອງສະຫະລັດອາເມລິກາ. ທ່ານຄົງຈະຮູ້ຈັກວ່າ ປະທານາທິບໍດີ ໂດນັລ ທຣຳ ໄດ້ສັ່ງເຮັດຮົ້ວທັງເຂດລັດພາກໃຕ້ຂອງອາເມລິກາ ແລະ ຢູ່ເທັກຊັສ ຢູ່ລຸຍຊີອານາບໍ ຫຍັງ ຢູ່ຄາລິຟໍເນຍ ເປັນພັນໆໄມ ຕັນບໍ່ໃຫ້ຄົນລັກລອບເຂົ້າເມືອງຜິດກົດໝາຍ. ອັນນີ້ເປັນປະເດັນໜຶ່ງອີກທີ່ສຳຄັນ. ມາເວົ້າກໍລະນີທີ່ຂ້າພະເຈົ້າສະເໜີນີ້ ກໍ ເຂົາເຈົ້າເປັນຫ່ວງນຳພີ່ນ້ອງຊາວລາວຂອງພວກເຮົາ ທີ່ມາສະຫະລັດອາເມລິການີ້. ບາງຄົນທີ່ຂ້າພະເຈົ້າເຫັນຫັ້ນນະ ຍັງມີການມາອອກເຟສບຸກ ອອກຕິກຕັອກ ກ່າວອ້າງເຖິງຜູ້ໃຫຍ່ສັ່ງມາ ບໍ່ໃຫ້ຄົນລາວນີ້ເວົ້າແຕະຕ້ອງລັດຖະບານໃນ ສປປ ລາວ ກຸ່ມກຳອຳນາດໃນລາວປັດຈຸບັນນີ້. ອັນນີ້ນີ້ໃຫ້ທ່ານຄິດຄັກໆເດີ ເພາະກົດລະບຽບຂອງບ້ານເມືອງສະຫະລັດອາເມລິການີ້ ທ່ານຕ້ອງເຂົ້າໃຈດີ. ທ່ານຟັງບໍ່ຟັງ ແມ່ນສິດຂອງທ່ານເອງ, ແຕ່ເພື່ອປົກປ້ອງ ອັນນີ້ເຕືອນເພື່ອປົກປ້ອງທ່ານເອງ ແລະ ເພື່ອຜົນປະໂຫຍດທ່ານເອງ, ຂ້າພະເຈົ້າຈຶ່ງນຳເອົາຂ່າວນີ້ມາເວົ້າເຜີຍແຜ່ໃຫ້ທ່ານທັງຫຼາຍ, ທ່ານຜູ້ຟັງເຊື້ອສາຍລາວພວກເຮົາ ແລະ ຢູ່ໃນກໍລະນີຮັບອະນຸຍາດບັດຂຽວນີ້ນະ ໃຫ້ຮູ້ຈັກກົດໝາຍ ບັດຂຽວເພິ່ນກໍສາມາດເອົາຄືນໄດ້, ລວມທັງອາເມລິກັນຊິຕິເຊັນເດີ. ແມ່ນແລ້ວ. ຜິດກົດໝາຍນີ້ ເພິ່ນເອົາຄືນໄດ້ຄືກັນ. ນີ້ລະ ພວກເຮົາເປັນຫ່ວງເປັນໃຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ພວກເຮົາມີຄວາມເປັນຫ່ວງຫຼາຍ. ຖ້າບໍ່ຮູ້ຈັກລະບຽບກົດໝາຍລະ ເວົ້າໄປແບບມ່ວນປາກໄດ້ໃຈຕົວເອງນັ້ນ ແຕ່ຜົນຮ້າຍ ຜົນອັບປະໂຫຍດຈະເກີດແກ່ທ່ານເອງ. ຂໍຂອບໃຈ. ມີຫຍັງບໍ່ ໄມໂຄ ແພງດີ? ໂອເຄ ຢາກເພີ່ມໜ້ອຍໜຶ່ງເນາະ. ຢາກເຊີນເລີຍ. ເພີ່ມ ຂ່າວອັນນີ້ຜູ້ໃດກໍຊິເຫັນລະ ຢູ່ໃນອັນເຟສບຸກກໍລົງຂ່າວຢູ່ ໃຜກໍເຫັນນຳກັນເນາະ. ກໍເປັນອັນຕົວຢ່າງອັນດີອັນໜຶ່ງ ພໍ່ແມ່ພີ່ນ້ອງ ຄືທ່ານອັນວັນລັງເວົ້າຫັ້ນແຫຼະ. ແມ່ນ ມັນແມ່ນແທ້ ເພາະວ່າຄັນຈະເວົ້າແລ້ວເນາະ ຢູ່ອາເມລິການີ້ມັນກໍມີຫຼາຍຊົນຊາດຊົນເຜົ່າ ຄົນເບິດໂລກມາຕັ້ງຖິ່ນຖານມາຢູ່ນີ້ເນາະ ມາຢູ່ອັນອາໄສຢູ່ ໃຊ້ຊີວິດຢູ່ ການດຳລົງຊີວິດຢູ່ປະເທດອາເມລິການີ້. ແຕ່ເຮົາເຂົ້າໃຈ ຕ້ອງເຂົ້າໃຈບອກວ່າປະເທດເສລີ ເສລີປະຊາທິປະໄຕ ເສລີບໍ່ແມ່ນເສລີຢາກເຮັດຕາມໃຈເດ້. ປະເທດເສລີປະຊາທິປະໄຕ ອາເມລິການີ້ແຫຼະເປັນກົດໝາຍ ປະເທດກົດໝາຍ ເສລີຕາມໃຈ ຊິເຮັດຕາມໃຈບໍ່ໄດ້ເດ້. ມັນມີກົດໝາຍເບິດ ພໍ່ແມ່ພີ່ນ້ອງໃຫ້ຄິດຄັກໆ ແລະ ກົດໝາຍອາເມລິການີ້ກໍປ່ຽນເລື້ອຍໆເດ້. ຄັນບໍ່ປ່ຽນຈັ່ງຊັ້ນ ເຂົາເຈົ້າກໍນຳສັງຄົມນຳຄົນບໍ່ໄດ້. ຜູ້ໃດຢູ່ດົນລະກໍຊິເຂົ້າໃຈເນາະ ລະກໍສຸດໆຖືເບົາ. ລະກໍອີກອັນໜຶ່ງ ອັນ ຄັນເຮົາເຮັດຫຍັງລົງໄປນີ້ນະ ລະວັງ ມັນເລື່ອງອັນແຕະຕ້ອງເລື່ອງການເມືອງນະສຳຄັນ. ກໍມີຫຼາຍຄົນຢູ່ ກໍທີ່ເວົ້າເລື່ອງເຮັດ ອັນ ຄືອັນ ໂດນັລ ທຣຳ ລາວເຮັດເສິກນີ້ລະ ລາງຄົນກໍມັກ ລາງຄົນກໍບໍ່ມັກ ມັນກໍມີອັນໄດ້ອັນເສຍ ມັນກໍມີຜົນປະໂຫຍດລະ ອັນນັ້ນນີ້ ອັນຫຼາຍແນວຢູ່. ເພາະສະນັ້ນ ເຮົາຊິເປັນຖືກຣີນຄາດບໍ່ ຫຼືວ່າອາເມລິກັນຊິຕິເຊັນບໍ່ ຄັນເຮົາໃຫ້ຜິດກົດໝາຍນັ້ນ ເຂົາເຈົ້າແມ່ນວ່າເຂົາເຈົ້າລົງໂທດໄດ້. ຄັນເຮົາປຽບທຽບເບິ່ງແຕ່ລະທຸກໆປະທານາທິບໍດີ ຜູ້ໃດມາຢູ່ດົນລະກໍຊິເຂົ້າໃຈລະ ເພາະວ່າໃນຍຸກນີ້ ໂດນັລ ທຣຳ ລາວເອົາໃຈໃສ່ດ້ານນີ້ ລາວເອົາໃຈໃສ່ດ້ານພວກທີ່ເຂົ້າເມືອງນີ້ແຫຼະ. ຄັນເຮົາເຮັດຫຍັງຜິດກົດໝາຍນີ້ ເຂົາເຈົ້າເອົາແທ້ ຢາກວ່າຢູ່ຫັ້ນ. ດຽວນີ້ນີ້ ຄັນເຮົາບໍ່ແມ່ນເລື່ອງຂອງເຮົາ ຢ່າສູ່ໄປກ່ຽວ. ກໍເຫັນບອກບາງຄົນ ກໍຂ້າພະເຈົ້າກໍເຫັນນີ້ ປະທ້ວງ ແລ້ວກໍເອົາທຸງອາເມລິການີ້ກໍໄປຈູດ. ອັນນີ້ມັນການດູຖູກເດ້. ໂອ້ຍ ເຂົາເຈົ້າເຫັນ ເຂົາເຈົ້າກໍເອົາເລື່ອງຄືກັນເດ້. ມັນສຳຄັນເດ້ ພໍ່ແມ່ພີ່ນ້ອງ. ອັນນີ້ລະ ຄັນເຮົາບໍ່ນັ້ນ ເຮົາກໍສູ່ໄປກ່ຽວ. ຢາກວ່າຈັ່ງຊັ້ນລະ ເພາະວ່າທຸກສິ່ງທຸກຢ່າງນີ້ ເຂົາເຈົ້າ ມັນມີລະບຽບກົດໝາຍເຂົາເຈົ້າ ມັນມີເຈົ້າໜ້າທີ່ເບິດ ຊິເຮັດຫຍັງຄືກັນເບິດລະ. ຢາກວ່ານັ້ນ ມັນມີອັນໄດ້ອັນເສຍ ແລ້ວຄັນມີເຫດແລະຜົນຄືກັນເບິດ ຢາກວ່າແນວນັ້ນລະ. ເພາະວ່າເຫັນບໍ່ ມັນກໍມີຄຳເວົ້າຢູ່ ອັນຂອງໂດນັລ ທຣຳ ລາວກໍເວົ້ານະ ລາວວ່າ ຄັນຜູ້ໃດວ່າ if you are not happy you leave ເຫັນບໍ່? ຄັນເຈົ້າວ່າເຮົາຊິໄປຕິຕຽນ ຫຼືຂຽນລົງອັນນັ້ນອັນນີ້ຢູ່ຫັ້ນ ຄັນເຂົາເຈົ້າຮູ້ນະ ເຂົາເຈົ້າເອົາເລື່ອງ. ຢາກວ່າຈັ່ງຊັ້ນນະ ເພາະວ່າປະທານາທິບໍດີຜູ້ນີ້ ໂດນັລ ທຣຳ ນີ້ ລາວແປວ່າລາວເຄັ່ງຄັດໃນດ້ານນີ້. ຢາກໃຫ້ພໍ່ແມ່ພີ່ນ້ອງລາວເຮົານີ້ຄິດນຳກັນເດີ. ອັນຕົວຢ່າງອັນນີ້ລະ ເຮົາເຫັນມັນເປັນຕົວຢ່າງອອກຢູ່ຂ່າວ ແລ້ວເຮົາກໍເອົາມາເວົ້າກັນຟັງ ຕັກເຕືອນກັນ ຄົນລາວເຮົາເຮັດແນວໃດເນາະ ເສຍມັນມີຄວາມສະຫງົບ. ຢາກວ່າຈັ່ງຊັ້ນລະ. ເອົາ ກໍມີເທົ່ານັ້ນລະ ທ່ານວະລັງ. ແລ້ວກໍຢາກຂໍເສີມທ່ານໄມໂຄ ຕົວຢ່າງເນາະ ຄັນວ່າຢູ່ໃນ ສປປ ລາວ ຄັນຜູ້ໃດຜູ້ໜຶ່ງຍົກບັນຫານີ້ຂຶ້ນເມືອ ກໍຄືກັນກັບບ່ອນຢູ່ ສປປ ລາວນະ ຄັນຢູ່ເມືອງໄທຊື່ໆນະ ກໍເວົ້າຂໍຮ້ອງໃຫ້ເພິ່ນມີການປ່ຽນແປງຫັ້ນ ກໍຍັງຖືກຂົ່ມຂູ່ແລ້ວ. ຢູ່ນີ້ກໍເຊັ່ນດຽວກັນ ລັກສະນະເຊັ່ນດຽວກັນ ແຕ່ວ່າບໍ່ແມ່ນເຖິງຂັ້ນຜະເດັດການແບບຫາຍສາບສູນໂລດຢູ່ເມືອງລາວ. ຢູ່ນີ້ຕ້ອງໄດ້ຂຶ້ນສານ. ພວກສອງແມ່ລູກນີ້ໄດ້ຖືກຈັບຂຶ້ນສານແນ່ນີ້ເດ້ ແລະ ດີພໍທີ່ສຸດທ້າຍມາ ຊິຕັດສິນສົ່ງກັບປະເທດອີຣານ. ມັກອີຣານກໍເມືອຢູ່ອີຣານພຸ້ນແຫຼະ ກໍເທົ່ານັ້ນນະ ບໍ່ມີຫຍັງນະ. ໂອເຄ ກໍເທົ່ານັ້ນເນາະ. ໂອ້ ທ່ານມານິດ ກໍແມ່ນດີ ມີເທົ່ານັ້ນແຫຼະ ນະ. ເວລາຂອງມື້ນີ້ ຂໍຂອບໃຈນຳການຕິດຕາມ ແລະ ໃຫ້ກຽດແກ່ພວກເຮົານຳຂ່າວຄາວຕ່າງໆມາສະເໜີ. ເວລາມື້ນີ້ໄດ້ໝົດລົງແລ້ວ ພວກເຮົາທັງສອງຂໍລາຈາກທ່ານໄປກ່ອນ. ໂຊກດີປີໃໝ່ຈົ່ງມີແກ່ທຸກໆຄົນເດີ. ໂຊກດີປີໃໝ່ເບິດເຊັ່ນດຽວກັນ ພີ່ນ້ອງລາວ. ພໍ້ກັນໃໝ່ເນາະ. ໂອເຄ ຂໍຂອບໃຈສະມາຊິກຂອງເຮົາ. ສະບາຍດີ. Of the hour, President Trump says he is sending a negotiating team to Pakistan this weekend to discuss ending the conflict with Iran. U.S. envoys Steve Witkoff and Jared Kushner are set to go, but the president told the New York Post that VP J.D. Vance may not attend because of security concerns. Not sure there. He is still set to lead these talks in Islamabad. Here's J.D. Vance in Hungary yesterday. We have a negotiation that's supposed to start this weekend. I'm happy about where we are. The president has struck a good deal for the American people. The Iranians have got to take the next step, or the president has a lot of options to go back to the war. I encourage the Iranians to come to the table seriously. We've seen some signs that they're going to do that. Now, White House Press Secretary Karoline Leavitt yesterday clarified the plan that Iran sent to U.S. negotiators to help broker peace. Here's what she said. Watch. The Iranians originally put forward a 10-point plan that was fundamentally unserious, unacceptable, and completely discarded. It was literally thrown in the garbage by President Trump and his negotiating team. They put forward a more reasonable and entirely different and condensed plan to the president and his team. President Trump and the team determined the new modified plan was a workable basis on which to negotiate and to align it with our own 15-point proposal. The president's red lines, namely the end of Iranian enrichment in Iran, have not changed. This is on the top of the priority list for the president. Have they given any indication that they would turn it over? They have. They have. Yes. Israel, meanwhile, is insisting that the ceasefire does not apply to Lebanon, vowing that further strikes against Hezbollah targets in the country will continue. Leavitt reiterated that point as well yesterday. Watch. Lebanon is not part of the ceasefire. That has been relayed to all parties involved in the ceasefire. Now, Iran's foreign minister had pushed back yesterday, posting on X this, the U.S. must choose between a ceasefire or, quote, continued war via Israel. He's also threatening to reverse Tehran's commitment to reopening the Strait of Hormuz as a result of the strikes to Lebanon yesterday. Meanwhile, President Trump said that he's considering a joint tolling program with Iran in the strait. Fox News learning that ships could be charged a percentage of the cargo in the vessel or a flat fee. Mark Tepper, that's what you get with a businessman. He's looking for opportunities to make the most of the strait right now. Yeah, and look, it doesn't matter if there's a 5-point plan, a 10-point plan, a 25-point plan. It seems like President Trump and the United States are willing to negotiate on every single one of those points except one. The non-negotiable is the enriched uranium that Iran cannot have. They have enough currently to make 10 nuclear weapons in the matter of just 1 week by further enriching it. That has to end. And it seems like, you know, if there's a joint effort to toll in the Strait of Hormuz, so be it. Yeah, and I don't think, Todd, that it's a lot to ask to tell Iran we want you to stop supporting, you know, terrorist proxies like Hezbollah and Hamas. True, but the fundamental question, Maria, is this administration there in Iran willing to do truly any of this? And, you know, I'm just so worried that this delay, which, you know, it was a necessary evil, I do agree, but I'm worried that it's going to allow this Iranian regime to build up their weapons capacity in a war that they were losing terribly and allows them to further entrench themselves in these positions, which, yes, are untenable for the rest of the world. But in Iran, you know, they seem like they're ready to go down with this ship. And I'm just worried about what happens 2 weeks from now. Well, I also want to know what happens with Europe. I mean, President Trump and Secretary of State Marco Rubio met with NATO Secretary General Mark Rutte yesterday at the White House after the president expressed frustrations with NATO allies over the lack of their involvement in Iran. I mean, after all, you know, they said this is not our war. Well, Ukraine was not the U.S.'s war, by the way. The president posted on Truth Social, "NATO wasn't there when we needed them, and they won't be there if we need them again." Remember Greenland, that big, poorly run piece of ice? President Trump still reconsidering the U.S.'s role in NATO, with new reports that the U.S. could punish any NATO country who did not support the mission, Todd. It's just part of this overall thing that basically propelled Donald Trump into office, if you remember. Among other things, it's why does the United States always have to do everything for everybody else and nobody does anything for us? This is still happening. And, you know, good on Donald Trump for saying it has to end now because this is ridiculous. We needed one simple thing from you, like a place to land our planes, and you couldn't even do that. It's not right. Right. All right. We'll take a break and come right back.